ເປັນປົກກະຕິຂອງປູນາ. ແມ່ນບໍ່? ໂອເຄ ບໍ່ເປັນຫຍັງ ມີແຕ່ອາຈານຈະພາໄປເບິ່ງຕົວຢ່າງຂໍ້ທີ 2 ເລີຍເດີ ສຳລັບວົງຈອນໄຟຟ້າກະແສສະຫຼັບທີ່ມີທັງສາມອຸປະກອນຕໍ່ລຽນກັນເນາະ. ເບິ່ງຕົວຢ່າງທີ 2 ຕົວຢ່າງທີ 2 ນີ້ອາຈານຈະຄັດ ອາຈານຈະຕັດມັນໄປໃສ່ອີກໜ້າໜຶ່ງ ເພື່ອໃຫ້ເຮົາເບິ່ງງ່າຍຂຶ້ນຕື່ມ. Snap to ມິນກະຄ່ອຍໆເບິ່ງໄປນຳເລື້ອຍໆເນາະ ແລ້ວເພື່ອໃຫ້ ມື້ວານນີ້ອາດຈະຍັງສັບສົນຢູ່. ໂອເຄ ອາຈານຈະເລີ່ມໃສ່ໜ້ານີ້ຊະ. ນີ້ ມາເລີ່ມຕົວຢ່າງຂໍ້ທີ 2 ຕົວຢ່າງຂໍ້ທີ 2 ນີ້ແມ່ນເບິ່ງ ຄ່ອຍໆເບິ່ງໄປເດີເບັນ. ຕົວຢ່າງຂໍ້ທີ 2 ຂໍ້ມູນ ກຳນົດຂໍ້ມູນກ່ອນ. ຂໍ້ມູນທີ່ເພິ່ນໃຫ້ກໍຄື ເຄື່ອງຕ້ານມີຄວາມຕ້ານ 80 ໂອມ, ກໍສາຍມີຄວາມຕ້ານສະທ້ອນ 40 ໂອມ ແລະ ເຄື່ອງທ້ອນມີຄວາມຕ້ານບັນຈຸແມ່ນ 100 ໂອມເນາະ ຕໍ່ລຽນກັນ ເຫັນບໍ່? ໝາຍຄວາມວ່າມັນມີສາມຢ່າງຕໍ່ລຽນກັນ ແລະ ຕໍ່ໃສ່ບໍ່ໄຟຟ້າກະແສສະຫຼັບເນາະ. ກໍຄືໃນນີ້ຂໍ້ມູນທີ່ເຂົາຈະໃຫ້ມີຫຍັງແດ່? ເຮົາມີຄວາມຕ້ານຂອງເຄື່ອງຕ້ານແມ່ນ 80 ໂອມ, ຄວາມຕ້ານ ກໍສາຍມີຄວາມຕ້ານສະທ້ອນ ຫຼືວ່າຄວາມຕ້ານສະທ້ອນຫັ້ນເປັນຄວາມຕ້ານຂອງກໍສາຍເນາະ ເທົ່າກັບ 40 ໂອມ ນີ້ ແລະ ເຄື່ອງທ້ອນມີຄວາມຕ້ານບັນຈຸ ໂຕນີ້ເປັນຄວາມຕ້ານຂອງເຄື່ອງທ້ອນ. ຄວາມຕ້ານຂອງເຄື່ອງທ້ອນໃນບົດກ່ອນໆ ເຮົາໃສ່ເປັນ ZC ເນາະ ສະແດງວ່າ ZC ເທົ່າກັບ 100 ໂອມ. ໃນຂໍ້ນີ້ນີ້ ເຂົາເຈົ້າບໍ່ໄດ້ໃຫ້ເຮົາຄິດໄລ່ຄ່າຂອງມັນ ຄືເຂົາເຈົ້າໃຫ້ຄ່າຂອງມັນມາເລີຍເນາະ. ທັງສາມອຸປະກອນຕໍ່ລຽນກັນ ຕໍ່ລຽນກັນ ຕໍ່ລຽນກັນກໍຊິແມ່ນປະມານນີ້ແຫຼະ ຕໍ່ລຽນກັນ ກໍຊິມີຄວາມຕ້ານ ກໍສາຍ ແລະກະເຄື່ອງທ້ອນຕໍ່ລຽນກັນ ໄດ້ ຕໍ່ລຽນກັນ. ຖ້າສອງສ່ວນຂອງເຄື່ອງຕ້ານມີຜົນລົບລະດັບໄຟຟ້າ 8 ໂວນ ໂຕນີ້ນີ້ແມ່ນອີ່ຫຍັງລະບາດນີ້ 8 ໂວນນີ້ ແມ່ນ ແມ່ນ U ມີຜົນບໍ່? U ມີຜົນ ຖືກຕ້ອງ U ມີຜົນ ເປັນ U ມີຜົນຂອງຫຍັງ? ຂອງເຄື່ອງຕ້ານ ຂອງເຄື່ອງຕ້ານເນາະ. ເຮົາກຳນົດດີໆເດີ ສະແດງວ່ານີ້ຄື UR ເຮົາມີ UR ໄດ້ UR ນີ້ແມ່ນ 8 ໂວນ. ເຂົາເຈົ້າໃຫ້ເຮົາຊອກຫາ ອັນທີໜຶ່ງ ກ ໄກ່ ກ ໄກ່ ຜົນລົບລະດັບໄຟຟ້າຢູ່ລະຫວ່າງສອງສ່ວນຂອງກໍສາຍ ແລະ ເຄື່ອງທ້ອນ. ສະແດງວ່າຂໍ້ ກ ໄກ່ນີ້ ເຂົາເຈົ້າໃຫ້ເຮົາຊອກຫາສອງຢ່າງ. ຢ່າງທີໜຶ່ງຄືຜົນລົບລະດັບໄຟຟ້າຢູ່ລະຫວ່າງສອງສ່ວນຂອງກໍສາຍ ເຊິ່ງຜົນລົບລະດັບໄຟຟ້າລະຫວ່າງສອງສ່ວນຂອງກໍສາຍ ເຮົາຈະໃສ່ເປັນ UL ແມ່ນຕະ UL ວ່າມັນເທົ່າໃດເນາະ ແລະກະຜົນລົບໄຟຟ້າຢູ່ລະຫວ່າງສອງສ່ວນຂອງເຄື່ອງທ້ອນ ເຮົາຈະໃສ່ເປັນ UC ວ່າມັນເທົ່າໃດເນາະ. ໂອເຄ ຈາກຂໍ້ມູນທີ່ເຮົາມີແມ່ນແບບນີ້ ແລະ ເຂົາເຈົ້າຕ້ອງການຊອກຫາ UL ຕ້ອງການຊອກຫາ UC ເຮົາຄິດວ່າເຮົາຈະໃຊ້ການພົວພັນໂຕໃດດີ ເພື່ອທີ່ຈະຫາຄ່າຂອງ UL UC? ດຽວນີ້ນີ້ເຮົາມີສະເພາະແຕ່ UR UR ແມ່ນ 8 ໂວນເດ້ ເຫັນບໍ່ນີ້ 8 ໂວນ ອອກຈາກຕົວໃດດີ? ມິນຄິດອອກບໍ່? ຕ້ອງຄິດຫາວ່າ ເຮີ້ຍ U ນະ ສາມາດຊອກໄດ້ຈາກໃສ? ເຊິ່ງສູດພື້ນຖານທີ່ເຮົາຄວນຄິດເຫັນກໍຄື U ເທົ່າກັບ I ຄູນ R ອັນນີ້ແມ່ນຕາມກົດເກນຂອງທ່ານໂອມເນາະ. ແຕ່ວ່າຖ້າຫາກເຮົາເອົາ U ເທົ່າກັບ I ຄູນ R ອັນນີ້ມັນກະເປັນ U ຂອງເຄື່ອງຕ້ານເນາະ. ແຕ່ຖ້າເຮົາຈະຂຽນໃຫ້ມັນຢູ່ໃນຮູບຮ່າງທົ່ວໄປ ເຮົາຈະໃສ່ U ເທົ່າກັບ I ຄູນໃຫ້ຄວາມຕ້ານ. ເຮົາຈະສັນຍະລັກສີ່ຫຼ່ຽມເປັນຄຳວ່າຄວາມຕ້ານ ເຫັນບໍ່? ອາຈານຄິດວ່າມັນຊອກຈາກສູດອື່ນບໍ່ໄດ້ ນອກຈາກເຮົາຈະໃຊ້ U ເທົ່າ I ຄູນຄວາມຕ້ານ UL ກໍຕ້ອງເປັນ I ຄູນໃຫ້ ZL ຊີ້ນະ ໄດ້. ເຊິ່ງໃນນັ້ນ I ແມ່ນຫຍັງ? I ກໍຕ້ອງເປັນ IL. I ແມ່ນກະແສໄຟຟ້າ, ກະແສໄຟຟ້າທີ່ໄຫຼຜ່ານ L ໄຫຼຜ່ານກໍສາຍ. ZL ນີ້ເຂົາເຈົ້າໃຫ້ມາແລ້ວ, ແຕ່ບັນຫາຄື IL ເທົ່າກັບເທົ່າໃດລະ? IL ເທົ່າກັບເທົ່າໃດ? U ສ່ວນ R. IL ເທົ່າ U ສ່ວນ R ຫວາ? ລອງ. ຄວາມຈິງແລ້ວມັນເປັນຈັ່ງຊີ້ ຄືກະແສໄຟຟ້າທີ່ແລ່ນຜ່ານກໍສາຍນະ ມັນຈະເທົ່າກັບກະແສໄຟຟ້າທີ່ແລ່ນຜ່ານເຄື່ອງທ້ອນ ແລະ ແນ່ນອນມັນເທົ່າກັບກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານ ເພາະວ່າທັງສາມອຸປະກອນຕໍ່ລຽນກັນ. ນີ້ຄືສິ່ງທີ່ເບັນຕ້ອງຮູ້ເຂົ້າໄປຕື່ມ. ເມື່ອຕໍ່ລຽນກັນ ກະແສໄຟຟ້າທີ່ແລ່ນຜ່ານແຕ່ລະອຸປະກອນຈະເທົ່າກັນ. ໝາຍຄວາມວ່າຫຍັງ? ໝາຍຄວາມວ່າ IL ນີ້ຈະເທົ່າກັບ IR. ຈາກສູດ U ເທົ່າກັບ I ຄູນ R ຄັນເຮົາຖອນເອົາ I, I ກໍຕ້ອງເທົ່າກັບ U ສ່ວນ R. IR ຕ້ອງເປັນ UR ສ່ວນໃຫ້ R ໄດ້. ນັ້ນໝາຍຄວາມວ່າຖ້າຫາກເຮົາໄດ້ IR ເຮົາກໍຊິໄດ້ IL ເພາະມັນເທົ່າກັນ ແລະ ແນ່ນອນເຮົາຈະໄດ້ IC ໄປພ້ອມ ແມ່ນບໍ່? ນີ້ນະ ເທົ່າກັບຫຍັງ? ເທົ່າກັບ UR ສ່ວນໃຫ້ R ໄດ້. ເຊິ່ງ UR ມັນມີແລ້ວ ນີ້ເຫັນບໍ່? ຜົນລົບໄຟຟ້າລະຫວ່າງສອງສ່ວນຂອງ R ແມ່ນ 8 ນີ້ນະ R ລະແມ່ນ 80 ສະແດງວ່າເທົ່າກັບເທົ່າໃດ? 0.1 ບໍ່? ແມ່ນບໍ່? I ເທົ່າ 0.1 ອຳແປ. ອັນນີ້ແມ່ນກະແສໄຟຟ້າທີ່ໄຫຼຜ່ານກໍສາຍ ແລະ ກະແສໄຟຟ້າທີ່ໄຫຼຜ່ານເຄື່ອງຕ້ານ ແລະ ແນ່ນອນ ມັນກະແມ່ນອັນດຽວກັນກັບກະແສໄຟຟ້າທີ່ໄຫຼຜ່ານເຄື່ອງທ້ອນເນາະ. ນີ້ມັນຄືຂໍ້ມູນທີ່ເຮົາໄດ້ມາ. ໂອເຄ ຫຼັງຈາກທີ່ເຮົາໄດ້ I ແລ້ວ ເຮົາກໍຊິໄດ້ UL ກໍຕ້ອງເທົ່າກັບຫຍັງ? 0.1 ຄູນໃຫ້ ZL, ZL ກໍຄື 40 ສະແດງວ່າເທົ່າກັບຫຍັງ? ເທົ່າກັບ 4 ໂວນ ຕາມຄຳຕອບທີ່ອາຈານໄດ້ພິມໄວ້ນີ້. ອັນນີ້ແມ່ນ UL ເນາະ ຂຽນ L ດີໆ. ບັດນີ້ໃນສ່ວນຂອງ UC, UC ເຮົາກໍຊິເຮັດແບບດຽວກັນໄດ້ ເທົ່າກັບ IC ຄູນໃຫ້ ZC. ນີ້ຄືສູດພື້ນຖານທີ່ງ່າຍດາຍທີ່ສຸດ ທີ່ເຮົາຄວນຄິດເຫັນເປັນອັນດັບຕົ້ນໆ ໃນການຊອກຫາ U ຫຼືບໍ່ກໍຊອກຫາ I ຊອກຫາຄວາມຕ້ານ. ນີ້ຄືສູດທຳອິດທີ່ເຮົາຄວນຄິດເຫັນເປັນລຳດັບແລກ. ບໍ່ຟ້າວຄິດໄປຫາຕົວອື່ນເທື່ອ. ຖ້າຫາກວ່າເຮົາຄິດຫາສູດນີ້ແລ້ວພະຍາຍາມຊອກຫາຈາກສູດນີ້ບໍ່ໄດ້ນີ້ນະ ເຮົາຈຶ່ງຄິດໄປຫາການພົວພັນຕົວອື່ນເດີ. ໂອເຄ ສະນັ້ນເຮົາຈະໄດ້ UC ເທົ່າກັບ 0.1 ຄູນໃຫ້ ZC ເຊິ່ງ ZC ແມ່ນ 100 ໄດ້ ເຮົາຈະໄດ້ UC ເທົ່າກັບ 10 ໂວນ ຕາມຄຳຕອບ. ນີ້ຄືຄ່າຂອງ UC ເຫັນບໍ່? ນີ້ນະ ອັນນັ້ນແມ່ນຂໍ້ ກ ໄກ່ເນາະ. ຄືການຄິດໄລ່ຊອກຫາ U ຍັງຄິດໄລ່ແບບທຳມະດາຢູ່ ຍັງບໍ່ໄດ້ມີຫຍັງພິເສດເທື່ອເນາະ. ມັນຈະພິເສດຢູ່ຂໍ້ທີ່ ຂໍ້ ຂ ໄຂ່ ຂໍ້ ຂ ໄຂ່ນີ້ແມ່ນຜົນລົບລະດັບໄຟຟ້າລວມ. ຕົວນີ້ແຫຼະແມ່ນຜົນລົບລະດັບໄຟຟ້າລວມລະ ໄດ້ ຂໍ້ ຂ ໄຂ່ ໝາຍວ່າຊອກຫາ U ລວມ ວ່າມັນເທົ່າເທົ່າໃດ. ຊອກຫາ U ລວມກະນີ້ເດ ເຫັນບໍ່? ມາຮອດຈຸດນີ້ນີ້ ໃນການຊອກຫາ U ລວມ ຊິໃຊ້ຕົວໃດ? ໂຕຮາກຂັ້ນສອງຂອງ UR ກຳລັງສອງບວກ UC ລົບ UL ຂຶ້ນກຳລັງສອງ. UR ກຳລັງສອງບວກໃຫ້ ມິນບອກວ່າ UC ລົບ UL ທັງໝົດຂຶ້ນກຳລັງສອງນີ້ນະ ເບັນ ເຫັນບໍ່? UC ລົບ UL ເປັນຫຍັງມິນຄືເອົາ UC ລົບ UL ເປັນຫຍັງຄືບໍ່ເອົາ UL ລົບ UC ມິນ? ເພາະວ່າ UC ໃຫຍ່ກ່ອນ UL. ຖືກຕ້ອງ UC ໃຫຍ່ກ່ອນ UL ເດີເບັນ. ເວລາທີ່ຕັ້ງນີ້ຕ້ອງເອົາໂຕທີ່ຫຼາຍມາຕັ້ງເນາະ. ໂອເຄ ຖ້າຫາກວ່າເຮົາແທນຄ່າ ເຮົາຈະໄດ້ U ລວມເທົ່າກັບຮາກຂັ້ນສອງຂອງ UR ເຊິ່ງ UR ແມ່ນ 8 ເນາະ 8 ກຳລັງສອງ ບວກໃຫ້ UC ລົບ UL ໃຫ້ເອົາມາລົບກັນກ່ອນ ໝາຍຄວາມວ່າໃຫ້ເອົາ 10 ນີ້ມາລົບໃຫ້ 4 ເຫຼືອ 6 ສະແດງວ່າເຫຼືອເປັນ 6 ກຳລັງສອງເນາະ. ເຮົາຈະໄດ້ U ລວມເທົ່າກັບຫຍັງ? ຮາກຂັ້ນສອງຂອງ 88 64 ບວກໃຫ້ 36 ອອກ 100 ບໍ່? ຮາກຂັ້ນສອງຂອງ 100 ເນາະ ສະແດງວ່າ U ລວມຂອງເຮົາເທົ່າກັບ 10 ອັນນີ້ທັນຕໍ່ ນີ້ຄືຄ່າຂອງ U ລວມ ນີ້ນະ ແມ່ນບໍ່? 10 ໄດ້ ຂໍ້ໄຂ່ອອກ 10. ອີກວິທີໜຶ່ງ ອີກວິທີໜຶ່ງໃນການຊອກຫາ U ລວມ ຄືອາຈານເວົ້າຫັ້ນແຫຼະ ບໍ່ວ່າຈະຊອກຫາ U ຊອກຫາ I ຊອກຫາຄວາມຕ້ານ ສາມາດຄິດເຫັນໂຕນີ້ໄດ້. ອັນນີ້ອີກວິທີໜຶ່ງເດີ ກໍຄືຫຍັງ? U ລວມເທົ່າກັບ I ຄູນໃຫ້ຄວາມຕ້ານໄດ້. U ລວມຕ້ອງເປັນ I ລວມ I ລວມຄູນໃຫ້ຫຍັງ? ຄັນ U ລວມຕ້ອງເອົາ I ລວມຄູນໃຫ້ຄວາມຕ້ານລວມ ເຊິ່ງຄວາມຕ້ານລວມກໍຄືໂຕ Z ທຳມະດາ. Z ທຳມະດານີ້ເຮົາເອີ້ນວ່າຄວາມຕ້ານແຝງ. ເຮົາສາມາດຊອກຫາ U ລວມຈາກນີ້ໄດ້ ແຕ່ວ່າຖ້າເຮົາຈະຊອກຫາຈາກນີ້ ເຮົາກໍຕ້ອງໄດ້ຊອກຫາຫຍັງ? ຊອກຫາ Z ລວມຫັ້ນກ່ອນ ເຊິ່ງ Z ລວມເຮົາກໍຈຳເປັນຕ້ອງໄດ້ຊອກຈາກນີ້ແຫຼະ ບາດນີ້ R ກຳລັງສອງບວກໃຫ້ຫຍັງລົບຫຍັງດີ ເບິ່ງຈາກຄ່າມັນ. R ກຳລັງສອງບວກໃຫ້ຫຍັງ? ຄວາມຕ້ານລວມນະ ເບັນ ລອງວ່າເບິ່ງດູເບັນ. ເບັນຍັງຢູ່ບໍ່? ຍັງຢູ່. ສູດຄິດໄລ່ຄວາມຕ້ານລວມກໍຄືຄວາມຕ້ານແຝງ. ສູດທີ່ອາຈານຂຽນໃຫ້ຂ້າງເທິງແມ່ນຫຍັງ? ສູດລວມໆແມ່ນຫຍັງ? Z ເທົ່າກັບຮາກຂັ້ນສອງຂອງ R ກຳລັງສອງບວກໃຫ້ຫຍັງ? ຂຽນໄວ້ຢູ່ບໍ່? ກໍບວກໃຫ້ ZL ລົບ ZC ທັງໝົດກຳລັງສອງ. ZL ລົບ ZC ທັງໝົດກຳລັງສອງ. ຄືອາຈານເວົ້າໄປໃນຕອນຕົ້ນວ່າ ໃນການທີ່ຈະເອົາລົບກັນນີ້ ໂຕໃດຫຼາຍແລ້ວໃຫ້ເອົາມາຕັ້ງເນາະ. ກໍແລ້ວ ນີ້ແຫຼະຄືອາຈານຖາມເມື່ອກີ້ນີ້ R ກຳລັງສອງບວກໃຫ້ຫຍັງ ລົບໃຫ້ຫຍັງເນາະ. ຄືເຮົາຕ້ອງມາເບິ່ງຄ່າມັນວ່າໂຕໃດຫຼາຍກວ່າລະຫວ່າງ ZC ກັບ ZL. ຖ້າເບິ່ງຈາກຄ່າເຮົາຈະເຫັນວ່າ ZC ຫຼາຍກວ່າ. ຄັນ ZC ຫຼາຍກວ່າ ເຮົາພະຍາຍາມວາງໃຫ້ສົມຜົນມັນຖືກຕ້ອງ, ຕ້ອງເອົາ ZC ລົບໃຫ້ ZL ເພື່ອໃຫ້ມັນຖືກຕ້ອງ. ແຕ່ຄວາມຈິງແລ້ວເຮົາເອົາໂຕໃດລົບໂຕໃດກໍໄດ້ ເພາະວ່າທ້າຍສຸດແລ້ວມັນຍັງມາຂຶ້ນກຳລັງສອງຢູ່ເນາະ. ໄດ້ ໂອເຄ ເຮົາຈະໄດ້ Z ເທົ່າກັບຮາກຂັ້ນສອງຂອງ R ກຳລັງສອງ. R ກໍຄື 40 ບໍ່? R ເປັນ 80 ເນາະ. R ເປັນ 80 ທັງໝົດກຳລັງສອງ ບວກໃຫ້ ZL ບວກໃຫ້ ZC ລົບ ZL ເຊິ່ງ ZC ແມ່ນ 100 ZL ແມ່ນ 40 ໄດ້ ZL ເປັນ 60 ທັງໝົດກຳລັງສອງ ມັນກໍຊິອອກເປັນຫຍັງ? 88 64 64 00 ບວກໃຫ້ 3600 ອອກຮາກຂັ້ນສອງຂອງ 10,000 ບໍ່? ເຊິ່ງຮາກຂັ້ນສອງຂອງ 10,000 ອອກ 100 ເນາະ. ສະແດງວ່າ Z ລວມຫັ້ນນະ ເທົ່າ 100 ອັນນີ້ທັນເນາະ. Z ລວມເປັນ 100 ຄັນ Z ລວມ 100 U ຂອງເຮົາກໍຊິໄດ້ເປັນ 0.1 ຄູນໃຫ້ 100 ໄດ້ ເຮົາຈະໄດ້ U ລວມເທົ່າກັບ 10 ຄືກັນ. ແລ້ວແຕ່ວ່າເຮົາມີຂໍ້ມູນໂຕໃດເນາະ ໃນການຊອກຫາ. ອັນນີ້ແມ່ນວິທີທີສອງໃນການຊອກຫາ U ລວມເດີ ໄດ້ເນາະ ຊິປະມານນີ້. ວັນນີ້ຂໍ້ທີ ຂໍ້ ຄ ຄວາຍ ຂໍ້ ຄ ຄວາຍນີ້ເປັນໂຕໃໝ່ສຳລັບມິນ ແລ້ວກໍເບິ່ງເອົາເດີ. ອັນນີ້ມັນເປັນໂຈດອີກລັກສະນະໜຶ່ງ ຂໍ້ ຄ ຄວາຍ. ເຂົາເຈົ້າວ່າຫຍັງ ຂໍ້ ຄ ຄວາຍ? ຂໍ້ ຄ ຄວາຍແມ່ນ ເຂົາເຈົ້າໃຫ້ເຮົາຊອກຫາຜົນລົບລະດັບໄຟຟ້າລວມລະຫວ່າງສອງສົ້ນຂອງກໍສາຍ ແລະ ເຄື່ອງທ້ອນ. ຄືຂໍ້ ຄ ຄວາຍນີ້ ເຂົາເຈົ້າຊອກຫາຜົນລົບລະດັບໄຟຟ້າລວມ ແຕ່ເປັນຜົນລົບລະດັບໄຟຟ້າລວມລະຫວ່າງສອງສົ້ນຂອງກໍສາຍກັບເຄື່ອງທ້ອນ ຄືເປັນຜົນລົບລະດັບໄຟຟ້າລວມຂອງຕອນນີ້ ເຮົາຈະເອີ້ນມັນວ່າ ULC ບໍ່ແມ່ນຜົນລົບລວມຂອງວົງຈອນໃດ. ໄດ້ ອັນນັ້ນຄືສຳລັບຂໍ້ ຄ ຄວາຍ ແມ່ນ. ບັດນີ້ ຖ້າຢາກຊອກຫາຜົນລົບໄຟຟ້າລວມລະຫວ່າງສອງສົ້ນຂອງສອງອຸປະກອນແບບນີ້ ໃຊ້ສູດໃດລະ? ຄືຍັງບໍ່ເຄີຍບອກເທື່ອ. ໃຊ້ສູດໃດ? ຂໍ້ ຄວາຍ. ໂອ້ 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 ນາງປູນາເຂົ້າມາແລ້ວ. ສະບາຍດີປູນາ. ວານນີ້ຫາຍໂຕປູນາ ຕິດຕໍ່ກໍບໍ່ໄດ້ອີກ. ເມື່ອວານນີ້ຫຼານບໍ່ຢູ່ບ້ານ ແຕ່ວ່າລືມຄອບ ຂໍໂທດອາຈານ. ບໍ່ເປັນຫຍັງ. ຂໍ້ຄວາຍຊອກຫາ ULC ULC ເອ ຊອກຈາກໃສດີວະ? ຄວາມຈິງແລ້ວ ຄືອາຈານເວົ້າເມື່ອກີ້ນີ້ ຖ້າຊອກຫາ U ຊອກຫາ I ຫຼືຊອກຫາຄວາມຕ້ານ ສາມາດຄິດຫາສູດພື້ນຖານໄດ້ U ເທົ່າກັບ I ຄູນໃຫ້ຄວາມຕ້ານໄດ້ I ຄູນໃຫ້ຄວາມຕ້ານໄດ້. ນີ້ ຖ້າຕ້ອງການຊອກຫາ ULC ກໍຕ້ອງເອົາກະແສໄຟຟ້າທີ່ແລ່ນຜ່ານ LC ຫັ້ນມາຄູນໃຫ້ຄວາມຕ້ານຂອງ LC ໝາຍຄວາມວ່າຄວາມຕ້ານລວມລະຫວ່າງ L ກັບ C ເຮັດແບບນີ້ໄດ້ເນາະ ຫຼືນີ້ເດີ ເຮົາຍັງສາມາດໃຊ້ສູດນີ້ໄດ້ຄືເກົ່າ ນີ້ ສາມາດໃຊ້ສູດໂຕນີ້ຄືເກົ່າ U ລວມນີ້ ຮາກຂັ້ນສອງຂອງ U R ກຳລັງສອງບວກໃຫ້ UL ລົບ UC ທັງໝົດກຳລັງສອງ ເຮົາຍັງສາມາດເຮັດຈັ່ງຊີ້ໄດ້ຢູ່ ນີ້ນະເນາະ. ຄວາມຈິງແລ້ວ U ນີ້ບໍ່ແມ່ນ UL ລົບ UC ເດ້ເນາະ ເບິ່ງຈາກຄ່າມັນນີ້ UL ແມ່ນ 4 UC ແມ່ນ 10 ສະນັ້ນຕ້ອງເປັນຮາກຂັ້ນສອງຂອງ UC ລົບ UL ໄດ້ ເຮັດໃຫ້ມັນຖືກ UC ລົບ UL ເຮົາຈະເຮັດຈັ່ງຊີ້ໄດ້ເດີເນາະ ເຮົາຈະໄດ້ U ລວມເທົ່າກັບຫຍັງ? ຖ້າຫາກວ່າເຂົາເຈົ້າຕ້ອງການຊອກຫາຜົນລົບລະດັບໄຟຟ້າລະຫວ່າງສອງສ່ວນຂອງ C ກັບ L ສະແດງວ່າໃນຕອນສາຍນັ້ນນະ ໃນຕອນສາຍລະຫວ່າງສອງສ່ວນຂອງ C ກັບ L ນີ້ນະ ນີ້ນະ ໂອ້ຍ ສີຫຍັງດີ ນີ້ນະ ມັນບໍ່ມີ R ຕົວະ ມັນບໍ່ມີ R ສະແດງວ່າ UR ເປັນ 0 ເດີ ເຂົ້າໃຈບໍ່? UR ເປັນ 0 ເມື່ອ UR ເປັນ 0 ຈະເຫຼືອຫຍັງ? ຈະເຫຼືອແຕ່ UC ລົບ UL ທັງໝົດກຳລັງສອງທຳມະດາ ເຊິ່ງເຮົາຈະໄດ້ U ລວມລະຫວ່າງ L ກັບ C ຫັ້ນ ກໍຊິເທົ່າກັບຫຍັງ? ຮາກກັບກຳລັງກໍສາມາດເອົາອອກ ສາມາດຂັດກັນໄດ້ໃນຕອນນີ້ ມີແຕ່ UC ລົບ UL ຊື່ໆເນາະ UC ລົບ UL ຊື່ໆ ເຊິ່ງມັນເທົ່າກັບຫຍັງລະ? ມີຄຳຕອບບໍ່? ອັນນີ້ໜ້າຈະຜິດຫຼາຍກວ່າ ລະຫວ່າງສອງສ່ວນຂອງກໍສາຍ ແລະ ເຄື່ອງທ້ອນ. ຄຳເວົ້າໜ້າຈະຜິດ, ຮູ້ສຶກວ່າຂໍ້ນີ້ເປັນຂໍ້ທີ່ຜິດ. ຖ້າຫາກວ່າເປັນຜົນລົບໄຟຟ້າລະຫວ່າງສອງສ່ວນຂອງກໍສາຍກັບເຄື່ອງທ້ອນ ແມ່ນຈະເອົາສະເພາະແຕ່ອັນນີ້ ແລະ ຄ່າຂອງມັນກໍຄືຈະອອກເປັນ ຈະເຫຼືອແຕ່ UC ລົບໃຫ້ UL ເຊິ່ງ UC ເຮົາໄລ່ມາເມື່ອກີ້ນີ້ແມ່ນ 10 ລົບໃຫ້ UL ແມ່ນ 4 ສະແດງວ່າ ULC ຫັ້ນນະແມ່ນ 6 ໂວນ. ນີ້ຄືຄຳຕອບທີ່ຖືກຕ້ອງ ຈະເປັນຈັ່ງຊີ້. ຕົວນີ້ໜ້າຈະຜິດ, ຮູ້ສຶກວ່າອາຈານເຄີຍໄລ່ມັນ, ເຂົາເຈົ້າໃຊ້ຄຳເວົ້າຜິດ. ຖ້າຫາກວ່າເປັນກໍສາຍກັບເຄື່ອງທ້ອນນະ, ຜົນລົບຂອງມັນຈະບໍ່ແມ່ນຕົວນີ້ເນາະ, ແຕ່ມັນຈະເປັນ 6 ໂວນແທນ. ຮູ້ສຶກວ່າຄ່ານີ້ເປັນຄ່າທີ່ເຂົາເຈົ້າຄິດໄລ່ຜົນລົບໄຟຟ້າລະຫວ່າງສອງສ່ວນຂອງເຄື່ອງຕ້ານກັບກໍສາຍອີ່ຫຍັງສັກຢ່າງນີ້ແຫຼະ, ມັນຈະອອກມາເປັນ 8.9 ຊື່ໆ. ໄດ້ເນາະ, ອັນນັ້ນແມ່ນວິທີໄລ່. ໄດ້ ອີກວິທີໜຶ່ງທີ່ສາມາດຄິດໄລ່ຜົນລົບໄຟຟ້າລະຫວ່າງສອງສ່ວນຂອງກໍສາຍກັບເຄື່ອງທ້ອນ ກໍຄືເຮົາສາມາດໃຊ້ສູດໂຕອັນນີ້ໄດ້. ໄດ້ ເມື່ອກີ້ເຮົາໃຊ້ສູດນີ້ເນາະ. ອີກວິທີໜຶ່ງ ເຮົາສາມາດໃຊ້ສູດລັກສະນະນີ້ໄດ້ ຄື U ເທົ່າກັບ I ຄູນໃຫ້ຄວາມຕ້ານຂອງມັນຫັ້ນເນາະ. ເຊິ່ງກະແສໄຟຟ້າທີ່ແລ່ນຜ່ານ L ກັບ C ຫັ້ນນະ ກະແມ່ນກະແສໄຟຟ້າໂຕນີ້ນີ້ແຫຼະ. ເພາະວ່າໂຕນີ້ນີ້ເປັນກະແສໄຟຟ້າທີ່ແລ່ນຜ່ານ L ແລະ ແນ່ນອນມັນຜ່ານ C ຄືກັນ. ເຫັນບໍ່? ຄືມັນຕໍ່ລຽນກັນ, ກະແສໄຟຟ້າທີ່ແລ່ນຜ່ານພວກມັນຈະແມ່ນອັນດຽວກັນ. ກໍຄືກະແສໄຟຟ້າທີ່ແລ່ນຜ່ານພວກມັນໃນຕອນນີ້ແມ່ນ 0.1 ແອມແປເນາະ, 0.1 ແອມແປ. ບັດນີ້ເຮົາມາລອງໄລ່ໂດຍໃຊ້ສູດນີ້ເບິ່ງ. ຂະໜາດວ່າເຮົາຈະໃຊ້ສູດນີ້ ເຮົາກໍຕ້ອງໄດ້ໄປຊອກຫາ LC ໝາຍຄວາມວ່າຊອກຫາຄວາມຕ້ານລວມ ທີ່ເປັນການລວມຄວາມຕ້ານຂອງ L ກັບຂອງ C ເຂົ້າກັນຊື່ໆ. ເຊິ່ງໃນການຊອກຫາຄວາມຕ້ານລວມ ເຮົາກະສາມາດໃຊ້ສູດນີ້ໄດ້ຄືເກົ່າ Z ຫຍັງ Z ຫຼາຍລົບ Z ນ້ອຍນະ. ຕົວໃດຫຼາຍກວ່າ ລະຫວ່າງ L ກັບ C? C ຫຼາຍກວ່າ ແມ່ນບໍ່? ໄດ້ C ຫຼາຍກວ່າ ທັງໝົດກຳລັງສອງ. ໃນທຳນອງດຽວກັນ ໃນການຄິດໄລ່ ຖ້າຫາກວ່າເຮົາຢາກຊອກຫາຄວາມຕ້ານລວມລະຫວ່າງ L ກັບ C ເຮົາກໍບໍ່ເອົາຕົວນີ້. ເມື່ອບໍ່ເອົາຕົວນີ້ ສະແດງວ່າສູດເຮົາເປັນຈັ່ງໃດ? ສູດເຮົາກໍເຫຼືອແຕ່ຮາກຂັ້ນສອງຂອງ ZC ລົບ ZL ທັງໝົດກຳລັງສອງ, ເຊິ່ງກຳລັງສອງກັບຮາກກໍຈະຕັດກັນ. ເມື່ອຕັດກັນປຶບ ເຮົາຈະໄດ້ ZLC ແມ່ນເທົ່າ ZC ລົບ ZL ຊື່ໆ. ZC ເທົ່າກັບເທົ່າໃດ? ເຮົາໄລ່ເມື່ອກີ້ນີ້ ໜ້າຈະແມ່ນຄ່າຕົວດຽວກັນນີ້ແຫຼະເນາະ. ZC ແມ່ນ 100, ZL ແມ່ນ 40 ສະແດງວ່າ ZLC ແມ່ນ 60 ໂອມ. ເມື່ອເຮົາໄດ້ ZLC ມາຄູນໃສ່ກັບຕົວນີ້ ເຮົາກໍຊິໄດ້ຫຍັງ? ເຮົາກໍຊິໄດ້ ULC ເທົ່າກັບ 0.1 ຄູນໃຫ້ 60 ເຊິ່ງແນ່ນອນມັນອອກເປັນ 6 ໂວນ ເຫັນບໍ່? ໄດ້ ອອກເປັນ 6 ໂວນ. ຄຳຕອບໂຕທີ່ເຂົາໃຫ້ມາຢູ່ໃນຫັ້ນນະ ແມ່ນຜິດເດີ້. ຖ້າຫາກວ່າເປັນການຊອກຫາຜົນໄຟຟ້າລະຫວ່າງສອງສ່ວນຂອງກໍ່ສາຍກັບເຄື່ອງທ້ອນນະ ຈະອອກເປັນ 6 ໂວນ ບໍ່ແມ່ນ 8.94 ອີ່ຫຍັງສັກຢ່າງຫັ້ນນະ. ແຕ່ອັນນັ້ນແມ່ນຜິດ. ຄຳຕອບນີ້ເປັນຄຳຕອບທີ່ໄລ່ຜົນລົບລະດັບໄຟຟ້າລະຫວ່າງສອງສ່ວນຂອງອີ່ຫຍັງສັກຢ່າງທີ່ບໍ່ແມ່ນກໍ່ສາຍກັບເຄື່ອງທ້ອນ. ເຂົາເຈົ້າຄິດໄລ່ຜິດ. ອັນນີ້ແມ່ນວິທີຄິດໄລ່. ໄດ້ເນາະ ອັນນີ້ແມ່ນຕົວຢ່າງທີໜຶ່ງ ຕົວຢ່າງທີໜຶ່ງ. ອາຈານ ແລ້ວເປັນຫຍັງເຮົາຄືຕ້ອງວາງໃຫ້ໂຕ R ລວມ U ລວມເປັນສູນ? ຄືເລີ່ມຕົ້ນ ເບິ່ງຈາກສູດຂອງ ສູດຄິດໄລ່ຄວາມຕ້ານຕົວນີ້ກ່ອນເນາະ. ດຽວນີ້ນີ້ ຄືສູດຕົວນີ້ນະ ເປັນສູດທີ່ເຮົາຕ້ອງການຄິດໄລ່ຄວາມຕ້ານ ZLC. ZLC ກໍຄືຄວາມຕ້ານລວມລະຫວ່າງກໍ່ສາຍກັບເຄື່ອງທ້ອນ. ເມື່ອເຮົາຕ້ອງການຄິດໄລ່ຄວາມຕ້ານລວມລະຫວ່າງກໍ່ສາຍກັບເຄື່ອງທ້ອນ ເຮົາກໍບໍ່ຈຳເປັນຕ້ອງເອົາຄວາມຕ້ານຂອງເຄື່ອງຕ້ານມາໃສ່ນຳຊີ້ນະ ກໍເລີຍມັນຕ້ອງວາງເປັນສູນ. ຖ້າຫາກເຮົາເອົາຄວາມຕ້ານຂອງເຄື່ອງຕ້ານມາໃສ່ນຳ ຜົນທີ່ເຮົາຄິດໄລ່ອອກມາ ມັນຈະກາຍເປັນຄວາມຕ້ານລວມທັງເບິດເລີຍ ກໍຄືເປັນການລວມລະຫວ່າງເຄື່ອງຕ້ານ ກໍ່ສາຍ ແລະກະເຄື່ອງທ້ອນເຂົ້າກັນເລີຍຊີ້ນະ ໄດ້. ເຊິ່ງຈຸດປະສົງເຮົາບໍ່ແມ່ນຈັ່ງຊັ້ນ, ຈຸດປະສົງແມ່ນເຮົາຕ້ອງການຄິດໄລ່ຄວາມຕ້ານລວມລະຫວ່າງ L ກັບ C ເປັນການເອົາຄວາມຕ້ານຂອງ L ກັບຄວາມຕ້ານຂອງ C ມາລວມກັນຊື່ໆ. ເຊິ່ງເພາະສະນັ້ນ ເຮົາຕ້ອງວາງໃຫ້ໝໍນີ້ເປັນສູນ ຄືໝໍນີ້ບໍ່ກ່ຽວຊີ້ນະ ໝໍນີ້ບໍ່ກ່ຽວ. ໃນທຳນອງດຽວກັນ ຕົວ U ຄືກັນ U ນີ້ນະ ເຮົາຕ້ອງການຊອກຫາຜົນລົບລະດັບໄຟຟ້າລະຫວ່າງສອງສົ້ນຂອງ L ກັບ C ເທົ່ານັ້ນ. ເຊິ່ງຄືອາຈານໄດ້ໝາຍໃຫ້ແລ້ວວ່າ ລະຫວ່າງສົ້ນຂອງ L ກັບສົ້ນຂອງ C ນີ້ນະ ລະຫວ່າງນີ້ນະ ມັນບໍ່ໄດ້ມີເຄື່ອງຕ້ານ. ເມື່ອບໍ່ໄດ້ມີເຄື່ອງຕ້ານ ເວລາທີ່ເຮົາມາລວມຜົນລົບ ຜົນລົບຂອງເຄື່ອງຕ້ານກໍຈະບໍ່ກ່ຽວ. ເຮົາກໍພຽງແຕ່ຕ້ອງເອົາສະເພາະແຕ່ຜົນລົບຂອງສອງໂຕທີ່ຢູ່ລະຫວ່າງສອງຈຸດນັ້ນມາລວມກັນຊື່ໆ ລະພໍຊີ້ນະ. ເຂົ້າໃຈບໍ່? ເຂົ້າໃຈບໍ່ມິນ? ເອີ ເຂົ້າໃຈລະ. ປູນາອາດຈະຍັງງົງໆເດີ ເພາະວ່າອັນນີ້ແມ່ນບົດຮຽນໂຕໃໝ່ລະ ປູນາເປັນບົດທີ 19 ເຊິ່ງເຮົາຮຽນເນື້ອໃນມື້ວານນີ້ເນາະ ແລະ ໃນຕົ້ນຊົ່ວໂມງຂອງມື້ນີ້ແມ່ນອາຈານໄດ້ອີ່ຫຍັງ ຂຽນໂຕສະຫຼຸບໃຫ້ເບັ້ນໜ້ອຍໜຶ່ງນີ້ນະ. ມີແຕ່ ອັນນ່າ ນັ່ງຟັງໄປເລື້ອຍໆເດີ ບໍ່ຈຳເປັນບໍ່ໃຫ້ອອກ ບໍ່ແມ່ນບໍ່ເຂົ້າໃຈແລ້ວອອກນະ ຟັງໄປເລື້ອຍແລ້ວຈະຄ່ອຍໆເຂົ້າໃຈເອງ. ງົງ ແນ່ນອນງົງພຸ້ນນະ. ຄວາມຈິງແລ້ວບົດຮຽນນະ ມັນຄືກັນກັບບົດຮຽນໃນຊົ່ວໂມງກ່ອນ ປູນາ ບົດຮຽນໃນຊົ່ວໂມງກ່ອນ ສິ່ງທີ່ມັນເພີ່ມເຂົ້າມາໃນຊົ່ວໂມງນີ້ລະແມ່ນຫຍັງ? ດຽວອາຈານທວນໃຫ້ປູນາໜ້ອຍໜຶ່ງເດີ ຄັນບໍ່ຊັ້ນປູນາຈະໄປນຳບໍ່ໄດ້ເດີ. ສິ່ງທີ່ມັນເພີ່ມເຂົ້າມາໃນຊົ່ວໂມງນີ້ລະແມ່ນຫຍັງ? ໃນຊົ່ວໂມງນີ້ລະແມ່ນເປັນການເອົາຄວາມຕ້ານກໍ່ສາຍກັບເຄື່ອງທ້ອນມາຕໍ່ໃສ່ກັນ ປູນາ ມາຕໍ່ໃສ່ກັນ. ເຊິ່ງບົດຮຽນໂຕກ່ອນໆລະແມ່ນ ເຮົາຍັງບໍ່ໄດ້ຕໍ່ພວກມັນລວມໃສ່ກັນໃນວົງຈອນດຽວ. ບົດຮຽນໂຕນີ້ແມ່ນເຮົາຕໍ່ພວກມັນລວມໃສ່ກັນໃຫ້ເປັນວົງຈອນດຽວເນາະ. ເຊິ່ງສິ່ງທີ່ເພີ່ມຂຶ້ນມາຈາກຊົ່ວໂມງກ່ອນກໍຄື ເມື່ອເຮົາມາລວມໃສ່ກັນ ສູດຄິດໄລ່ຄວາມຕ້ານລວມຈະເປັນຈັ່ງຊີ້ ໄດ້ ZL ລົບ ZC ທັງໝົດກຳລັງສອງ. ອັນນີ້ແມ່ນໂຕທີ່ເພີ່ມຂຶ້ນມາຈາກຊົ່ວໂມງນັ້ນ. ແລະ ອາຈານກໍໄດ້ບອກເບັ້ນວ່າ ໃນການເອົາມາລົບນີ້ນະ ບໍ່ໄດ້ສະເໝີໄປທີ່ຈະເອົາ ZL ລົບ ZC ເອົາ ZC ລົບ ZL ກໍໄດ້ ແລ້ວແຕ່ເນາະ ມັນຂຶ້ນກັບວ່າໂຕໃດມີຄ່າຫຼາຍກວ່າ. ຖ້າຫາກວ່າ ZL ມີຄ່າຫຼາຍກວ່າ ZC ໃຫ້ເອົາ ZL ລົບ ZC ແຕ່ຖ້າຫາກ ZC ຫຼາຍກວ່າ ZL ໃຫ້ເອົາ ZC ມາລົບ ZL ຊີ້ນະ ໄດ້. ອັນນີ້ແມ່ນສູດທີ່ເພີ່ມຂຶ້ນມາ. ສູດທີສອງທີ່ເພີ່ມຂຶ້ນມາເປັນສູດຄິດໄລ່ຜົນລົບລະດັບໄຟຟ້າລວມ ໃນກໍລະນີທີ່ເອົາພວກມັນມາຕໍ່ລວມກັນ. ອັນນີ້ແມ່ນສູດຄິດໄລ່ຜົນລົບລະດັບໄຟຟ້າລວມຂອງວົງຈອນໄຟຟ້າກະແສສະຫຼັບ ທີ່ມີສາມອຸປະກອນນີ້ຕໍ່ລວມກັນແບບລຽນ ແບບລຽນກັນ. ຜົນລົບລະດັບໄຟຟ້າລວມນີ້ແມ່ນຈະເອົາຜົນລົບລະດັບໄຟຟ້າລະຫວ່າງສອງສ່ວນຂອງເຄື່ອງຕ້ານ ບວກໃຫ້ຜົນລົບໄຟຟ້າລະຫວ່າງສອງສ່ວນຂອງກໍ່ສາຍ ລົບໃຫ້ຜົນລົບໄຟຟ້າລະຫວ່າງສອງສ່ວນຂອງເຄື່ອງທ້ອນ ທັງໝົດກຳລັງສອງ. ອັນນີ້ແມ່ນສູດທີ່ມັນເພີ່ມຂຶ້ນມາ ເຊິ່ງເບັ້ນກະໄດ້ໄປແຕ່ສ່ຳນີ້ແຫຼະ ໃນຕອນຕົ້ນຊົ່ວໂມງຫັ້ນນະເນາະ. ກະຄືເກົ່າ ໃນການເອົາມາລົບນີ້ ບໍ່ຈຳເປັນຕ້ອງເອົາ UC ລົບ UL ສະເໝີ, ໃຫ້ເອົາ U ທີ່ມີຄ່າຫຼາຍລົບໃຫ້ U ທີ່ມີຄ່ານ້ອຍ. ອັນນີ້ຄືສິ່ງທີ່ເຮົາຕ້ອງກຳຂຶ້ນມາເພີ່ມນະ, ຕ້ອງກຳຂຶ້ນມາເພີ່ມ. ແລະ ຄວາມຮູ້ທີ່ມັນເພີ່ມຈາກຊົ່ວໂມງກ່ອນລະແມ່ນ ເມື່ອເຮົາເອົາທັງສາມອຸປະກອນມາຕໍ່ລຽນກັນ, ເມື່ອເຮົາເອົາທັງສາມອຸປະກອນມາຕໍ່ລຽນກັນ, ກະແສໄຟຟ້າທີ່ໄຫຼຜ່ານແຕ່ລະອຸປະກອນ IR IL IC ຈະທໍ່ກັນ. ກະແສໄຟຟ້າທີ່ໄຫຼຜ່ານແຕ່ລະອຸປະກອນໃດ໋ ກໍລະນີທີ່ວົງຈອນເປັນວົງຈອນຕໍ່ລຽນ ກະແສໄຟຟ້າຈະເທົ່າກັນຊື່ໆ ໂຕນີ້ເນາະ. ບາດນີ້ໄປເບິ່ງຕົວຢ່າງຂໍ້ຕໍ່ໄປ ແລ້ວພະຍາຍາມທຳຄວາມເຂົ້າໃຈກັບມັນຕື່ມເດີ ປູນາ ເບັ້ນຄືກັນ. ສ່ວນມິນນີ້ໜ້າຈະພໍເຫັນພາບອີ່ຫຍັງແລ້ວແຫຼະ ແມ່ນບໍ່ມິນ? ຫຼືວ່າຍັງງົງໆຢູ່ຄືວານນີ້? ວານນີ້ຍັງອາດຈະຍັງບໍ່ເຫັນພາບດີ. ເຂົ້າໃຈ ເຂົ້າໃຈ ມື້ວານນີ້ໄປທວນມາແລ້ວໜ້ອຍໜຶ່ງ. ໂອເຄ ນັ້ນແຫຼະ ຕ້ອງໄດ້ໄປທວນ. ໂອເຄ ອາຈານຈະໄປຕົວຢ່າງຂໍ້ຕໍ່ໄປເນາະ, ຕົວຢ່າງຂໍ້ຕໍ່ໄປ. ແລ້ວມີຫຍັງຖາມຈັບມາຖາມເດີ ປູນາ ເບັ້ນ. ຕົວຢ່າງຂໍ້ຕໍ່ໄປ ອາຈານຈະຕັດມາຄືເກົ່າ ເປັນຂໍ້ທີສາມ. ຂໍ້ທີສາມນີ້ເປັນຄຳຖາມທີ່ອາຈານເອົາມາຈາກທ້າຍບົດຂອງປຶ້ມ ມ.7 ເຮົາເລີຍ. ເປັນຄຳຖາມທ້າຍບົດຂອງປຶ້ມ ມ.7 ຢູ່ໜ້າທີ 170 ປຶ້ມໃໝ່ນີ້ແຫຼະ ໜ້າທີ 170. ມາເບິ່ງນີ້ ໂອເຄ ຂໍ້ທີສາມ ຂໍ້ທີສາມ ກຳນົດຂໍ້ມູນກ່ອນ ເລີ່ມຕົ້ນກຳນົດຂໍ້ມູນກ່ອນ. ຂໍ້ມູນນີ້ມີຫຍັງແດ່ນີ້? ລອງອ່ານເບິ່ງດູ ຂໍ້ມູນມີຫຍັງແດ່? ເບັ້ນບອກຂໍ້ມູນໃຫ້ອາຈານແດ່ວ່າ ຂໍ້ມູນທີ່ເຂົາເຈົ້າໃຫ້ມາໃນຂໍ້ທີສາມນີ້ມີຫຍັງແດ່? ອ່ານແລ້ວບອກອາຈານເບິ່ງ. ເບັ້ນຢູ່ບໍ່? ຢູ່. ໂອເຄ ອ່ານແລ້ວບອກຂໍ້ມູນໃຫ້ອາຈານນະ. ມີ R ເທົ່າ 40 ໂອມ. U ເທົ່າ 220 ໂວນ. ຕໍ່ ໄດ້ສ່ຳນັ້ນບໍ່? L ແມ່ນ 0.04 ເຮັກ C ແມ່ນ 40 ມຸຍ F. C ແມ່ນ 40 ມຸຍ F. ມຸຍ F ນີ້ເຮົາເອີ້ນວ່າ ມິໂກຣຟາຣາ ມິໂກຣຟາຣາ. ມີຫຍັງຕໍ່? ປູນາບອກຕໍ່ ປູນາບອກຂໍ້ມູນໄດ້ບໍ່? ອັນນີ້ເປັນຄ່າຂອງຫຍັງນີ້? ໂອເມກາເທົ່າ 500 ລາດຽນຕໍ່. ໂອເມກາເທົ່າ 500 ລາດຽນຕໍ່ວິ ຖືກຕ້ອງ. ເຂົາເຈົ້າບອກວ່າເປັນຄວາມຖີ່ມຸມ ຄວາມຖີ່ມຸມ ຫຼາຍຄົນອາດຈະຄິດວ່າ ເຮີ້ຍ ເປັນ F ບໍ່ແມ່ນເດີເນາະ. ໃນການກຳນົດຂໍ້ມູນ ຖ້າຢາກໃຫ້ຊົວ ຖ້າຢາກໃຫ້ແມ່ນ ໃຫ້ມາເບິ່ງທີ່ຫົວໜ່ວຍຂອງມັນ. ອັນນີ້ແມ່ນຫົວໜ່ວຍຂອງໂອເມກາ ລາດຽນຕໍ່ວິຫັ້ນນະ ບໍ່ແມ່ນຫົວໜ່ວຍຂອງ F ເດີ. ໂອເຄ ຄືໃນຂໍ້ 3 ນີ້ ເຂົາຈະບອກວ່າ ເຄື່ອງຕ້ານມີຄວາມຕ້ານ 40 ໂອມ ກໍສາຍມີຄ່າຄວາມສະທ້ອນແມ່ນ 0.04 ເຮນຣີ ແລະ ເຄື່ອງທ້ອນມີຄວາມທ້ອນເທົ່າກັບ 40 ມິໂກຟາຣາ ຕໍ່ລຽນກັນ. ໝາຍຄວາມວ່າທັງສາມອຸປະກອນ ເຄື່ອງຕ້ານ, ກໍສາຍ ແລະ ກໍເຄື່ອງທ້ອນ ມາຕໍ່ລຽນກັນ ແລະ ຕໍ່ໃສ່ກັບບໍ່ໄຟຟ້າກະແສສະຫຼັບ ທີ່ມີຜົນລົບລະດັບໄຟຟ້າ 220 ໂວນ ຄືກັນ. ຮູບກໍຊິເປັນແບບນີ້ ຈະມີເຄື່ອງຕ້ານ, ມີກໍສາຍ ແລ້ວກໍມີເຄື່ອງທ້ອນ ຕໍ່ລຽນກັນ ແລ້ວໄປຕໍ່ໃສ່ກັບບໍ່ໄຟຟ້າກະແສສະຫຼັບ ນີ້ເອີ້ນວ່າບໍ່ໄຟຟ້າກະແສສະຫຼັບ ທີ່ມີຜົນລົບໄຟຟ້າ U ແມ່ນ 220 ໂວນ ໄດ້ ເຫັນບໍ່? ຄວາມຖີ່ມຸມແມ່ນ 500 ລາດຽນຕໍ່ວິ. ເຂົາຈະບອກວ່າ ຈົ່ງຊອກຫາຄ່າຂອງກະແສໄຟຟ້າ. ອັນທີໜຶ່ງ ຊອກຄ່າຂອງກະແສໄຟຟ້າ ຊອກຫາ I ຊອກຫາ I. ອາຈານຈະກຳນົດສິ່ງທີ່ເຂົາໃຫ້ຊອກຫາ ແລະກະຊອກຫາໄປເທື່ອລະໂຕເນາະ. ຄືເຂົາເຈົ້າໃຫ້ຊອກຫາຄ່າຂອງກະແສໄຟຟ້າ. ພວກເຮົາລອງວິເຄາະ ລອງອ່ານໂຈດ ທຳຄວາມເຂົ້າໃຈໂຈດດີໆເບິ່ງດູວ່າ ກະແສໄຟຟ້າທີ່ເຂົາເຈົ້າໃຫ້ຊອກຫານະ ແມ່ນກະແສໄຟຟ້າໂຕໃດ? ຄ່າຂອງກະແສໄຟຟ້າເປັນກະແສໄຟຟ້າໂຕໃດ? I ລວມ. I ລວມ. ເປັນຫຍັງມິນຄືຄິດວ່າເປັນ I ລວມ? ເພາະວ່າມັນເວົ້າວ່າ ເບິ່ງໂຕໃດຈຶ່ງ ຕາມໄປອ່ານຕົວສຸດທ້າຍ. ໄປອ່ານຕົວສຸດທ້າຍ. ແຕ່ຫຼານຄິດວ່າໜ້າຈະເປັນ I ລວມ. ເອີ I ລວມມັນຖືກຕ້ອງແລ້ວ I ລວມມັນຖືກຕ້ອງແລ້ວ. ເພາະຖ້າຫາກວ່າເຂົາເຈົ້າໃຫ້ເຮົາຊອກຫາກະແສໄຟຟ້າທີ່ໄຫຼຜ່ານແຕ່ລະອຸປະກອນຫັ້ນນະ ເຂົາເຈົ້າຈະບອກມາລະອຽດວ່າ ເຮີ້ຍ ຈົ່ງຊອກຫາກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານ, ຊອກຫາກະແສໄຟຟ້າທີ່ແລ່ນຜ່ານກໍສາຍ, ຊອກຫາກະແສໄຟຟ້າທີ່ແລ່ນຜ່ານເຄື່ອງທ້ອນຊີ້ນະ ເນາະ. ອັນນັ້ນແມ່ນອັນທີໜຶ່ງ ໃນການຈຳແນກ ເຂົາເຈົ້າຈະບອກມາລະອຽດ. ອັນທີສອງ ເຖິງວ່າເຂົາເຈົ້າຈະໃຫ້ຊອກຫາຫຍັງກໍຕາມ ຖ້າຫາກວ່າວົງຈອນເປັນວົງຈອນຕໍ່ລຽນນີ້ນະ ເຮົາສາມາດໄປຊອກຫາ I ລວມໄດ້ ເພື່ອມາບອກເຂົາເຈົ້າ ແມ່ນບໍ່? ເພາະວ່າ I ລວມເທົ່າກັບ I ແຕ່ລະໂຕຫັ້ນເນາະ. ເພາະສະນັ້ນໃນການຊອກຫາຄ່າຂອງກະແສໄຟຟ້າທີ່ເຂົາກ່າວເຖິງນີ້ນະ ເຮົາໄປຊອກຫາ I ລວມເລີຍກໍໄດ້ເນາະ. ຊອກຫາ I ລວມ. ໂອເຄ ບາດນີ້ໃນການຊອກຫາ I ລວມ ເຮົາຊິຊອກຫາ I ລວມຈາກສູດໃດບາດນີ້? ສູດໃດ? ຈາກຢູ່ສູດ R ໄດ້ບໍ່? ນັ້ນຄືສູດພື້ນຖານທີ່ອາຈານຢາກໃຫ້ເຮົາຄິດເຫັນເປັນລຳດັບທຳອິດເລີຍ. I ເທົ່າ U ສ່ວນ R ນີ້ຄືສູດທີ່ໄດ້ຈາກກົດເກນຂອງທ່ານໂອມ. ຄວາມຈິງແລ້ວເຮົາຈະບອກວ່າ I ເທົ່າກັບ U ສ່ວນ R ມັນກໍບໍ່ໄດ້ແບບ ມັນກໍບໍ່ຄອບຄຸມເນື້ອໃນເນາະ. ເພາະວ່າຖ້າຫາກວ່າເປັນ I ລວມນີ້ນະ ມັນຕ້ອງເປັນ U ລວມສ່ວນໃຫ້ໂຕລວມ ສ່ວນໃຫ້ຄວາມຕ້ານລວມ. ເພາະແລ້ວນີ້ແຫຼະ ອາຈານກໍເລີຍພະຍາຍາມທີ່ຈະແບບ ສູດຂອງ I ຕ້ອງເທົ່າກັບ U ສ່ວນໃຫ້ຄວາມຕ້ານ ນີ້ນະ. ຖ້າຫາກເຮົາຕ້ອງການຊອກຫາ I ລວມ ຕ້ອງເອົາ U ລວມສ່ວນໃຫ້ຄວາມຕ້ານລວມ, ເຊິ່ງຄວາມຕ້ານລວມເວລານີ້ບໍ່ແມ່ນ R ແຕ່ມັນຈະເປັນ Z ຊີ້ນະ. Z ເອີ້ນວ່າຄວາມຕ້ານລວມ ຄວາມຕ້ານແຝງ ເຂົ້າໃຈບໍ່? ໄດ້ ໃນການຊອກຫາ I ຊອກຫາ U ຊອກຫາ Z ສາມາດຄິດເຫັນສູດກົດເກນຂອງທ່ານໂອມໄດ້. ຖ້າຫາກວ່າຊອກຈາກນີ້ບໍ່ໄດ້ ຈຶ່ງໄປຫາວິທີອື່ນ ຄືອາຈານເວົ້າຫັ້ນເດີ. ໄດ້ ນັ້ນແລ້ວ ໂອເຄ ອາຈານຈະນຳໃຊ້ສູດນີ້ເລີຍ I ເທົ່າກັບ U ສ່ວນ Z. ຖ້າເປັນ I ລວມໄດ໋ ຕ້ອງເປັນ U ລວມສ່ວນໃຫ້ Z. Z ນີ້ບໍ່ໃສ່ຄຳວ່າລວມກໍໄດ້ ເພາະວ່າ Z ນີ້ໝາຍເຖິງໂຕລວມແລ້ວເນາະ. ເຊິ່ງ U ລວມເຮົາກໍມີແລ້ວເດ້ ແມ່ນຕະ? ນີ້ເອີ້ນວ່າ U ລວມຕົວນີ້ ນີ້ນະ 220 ນີ້ U ລວມຕົວນີ້ ເປັນຜົນລົບລະດັບໄຟຟ້າຂອງບໍ່ໄຟຟ້າ ຂອງບໍ່ໄຟຟ້າກໍຕ້ອງເປັນ U ລວມເລີຍ. ໂອເຄ ນັ້ນໝາຍຄວາມວ່າໃນການຊອກຫາ I ລວມນີ້ ເຮົາພຽງແຕ່ໄປຊອກຫາໂຕຄ່າຂອງ Z ລວມຫັ້ນ. ເມື່ອເຮົາຍັງບໍ່ມີຄ່າ ເຮົາວາງເປັນສົມຜົນໄວ້ກ່ອນ. ບັດນີ້ໃນການຊອກຫາ Z ລວມ ປູນາຈະໃຊ້ຊອກ Z ລວມຈາກສູດໃດ? ສູດໃດ Z ລວມ? ເຮົາກໍຕ້ອງໃຊ້ສູດອັນນີ້ນີ້ ໃຊ້ສູດຕົວນີ້ນີ້ ເທົ່າກັບ R ກຳລັງສອງບວກໃຫ້ ZL ລົບ ZC ວາງໄປກ່ອນ ວາງໄປກ່ອນ. ລະຫວ່າງ L ກັບ C ນີ້ບໍ່ຮູ້ດອກວ່າຈະເອົາຕົວໃດລົບຕົວໃດ ແຕ່ວ່າໃນການຂຽນສູດຂຶ້ນມາທຳອິດນະ ໃຫ້ວາງໄປກ່ອນເນາະ. ຫຼັງຈາກນັ້ນເຮົາໄປໄລ່ເບິ່ງຄ່າມັນ ຖ້າເຮົາເຫັນວ່າຕົວໃດມີຄ່າຫຼາຍກວ່າ ເຮົາກໍຈຶ່ງເອົາຕົວນັ້ນເປັນຕົວຕັ້ງເນາະ. ໂອເຄ ໂອ້ ໃນການຊອກຫາ Z ສຳພັດຕ້ອງມີຄ່າຂອງ ZL ຕ້ອງມີຄ່າຂອງ ZC ສະແດງວ່າເຮົາຍັງບໍ່ສາມາດຊອກໄດ້ຈາກຕົວນີ້ເລີຍເທື່ອ. ຈຳເປັນຕ້ອງໄດ້ໄປຊອກຫາ ZL ZC ມາໃສ່ກ່ອນ. ຍັງຈື່ບໍ່ສູດ ZL ແມ່ນຫຍັງປູນາ? ຕອບອາຈານໄດ້ບໍ່ ZL ນີ້? ບົດຮຽນຕົວກ່ອນປູນາກໍໄດ້ຮຽນຄືກັນ. ZL ສູດໃດ? ເບັດ ZL ສູດໃດເບັດ? ໂອ້ຍ ລືມເບິດແລ້ວບໍ? ເບັນກໍລືມແລ້ວຫວາ? ໂອເມກາຄູນ L. ໂອເມກາຄູນ L ຖືກຕ້ອງ. ໄດ້ ປູນາເບິ່ງໄດ້ ຢ່າລືມເດີ ໂອເມກາຄູນ L ເຊິ່ງໂອເມກາມີແລ້ວເນາະ ໂອເມກາແມ່ນ 500. ໂອເຄ ອາຈານຈະຄູນໄປເດີ ເປັນ 500 ຄູນໃຫ້ L L ແມ່ນ 0.04 ຕຶກໆ ຈະເປັນ 5 ຄູນ 4 5 4 20 ເນາະ. ສະແດງວ່າ ZL ເທົ່າກັບ 20 ໂອມເດີ. ບາດນີ້ ZC ບາດນີ້ນະ ສູດ ZC ZC ຈື່ຢູ່ຕິ ZC? ໜຶ່ງສ່ວນໂອເມກາຄູນ L. C. ອຸ້ຍ C. ໜຶ່ງສ່ວນໂອເມກາແມ່ນ 500 ຄູນໃຫ້ C C ເຂົາເຈົ້າໃຫ້ເທົ່າໃດ? C ເຂົາເຈົ້າໃຫ້ແມ່ນ 40 ໄມໂຄຣຟາຣານະ. ເຊິ່ງກ່ອນທີ່ຈະນຳຄ່າໄປແທນ ໃຫ້ເຮົາປ່ຽນຫົວໜ່ວຍຂອງມັນເປັນຫົວໜ່ວຍມາດຕະຖານຊະກ່ອນ. ດຽວນີ້ເຂົາເຈົ້າໃຫ້ມາເປັນໄມໂຄຣຟາຣາ ເຮົາຕ້ອງປ່ຽນໃຫ້ເປັນຟາຣາ ໂດຍການຕື່ມໄມໂຄຣດ້ວຍ 10 ກຳລັງລົບ 6 ໄດ້ບໍ່? ໝາຍຄວາມວ່າເຮົາຕ້ອງມາຄູນໃຫ້ກັບ 40 ຄູນ 10 ກຳລັງລົບ 6. ໄລ່ຈັ່ງໃດໃຫ້ມັນງ່າຍລະ? ສູນສາມໂຕແມ່ນ 10 ກຳລັງ 3 10 ກຳລັງ 3 ກັບ 10 ກຳລັງລົບ 6 ຈະເຫຼືອຢູ່ 10 ກຳລັງລົບ 3. ສະແດງວ່າທາງລຸ່ມເປັນຫຍັງ? 5 4 20 20 ຄູນ 10 ກຳລັງລົບ 3 ຫຼືເທົ່າກັບ 2 ຄູນ 10 ກຳລັງລົບ 2 ເນາະ ເທົ່າກັບ 1 ສ່ວນ 2 ຄູນ 10 ກຳລັງລົບ 2 ເອົາກຳລັງຂຶ້ນໄປກາຍເປັນ 10 ກຳລັງ 2 ສ່ວນໃຫ້ 2 10 ກຳລັງ 2 ແມ່ນ 100 100 ສ່ວນ 2 ອອກຢູ່ 50 ສະແດງວ່າ ZC ເປັນ 50. ອັນນີ້ທັນບໍ່? ແຕ່ລະຄົນທັນບໍ່? ໄດ້ບໍ່? ທັນ ທັນ. ໂອເຄ ສະແດງວ່າເວລານີ້ ZC ແມ່ນ 50. ເມື່ອໄດ້ ZC ເປັນ 50 ໂອເຄ ສູດທີ່ເຮົາຕັ້ງໄວ້ຕົວນີ້ນີ້ ເຮົາຈະປ່ຽນຮູບມັນລະ ເພາະ ZC ໃຫຍ່ກວ່າ. ເມື່ອ ZC ໃຫຍ່ກວ່າ ເຮົາຈະສາມາດຊອກຫາ ເຮົາຈະຕ້ອງຊອກຫາ Z ຈາກຮາກຂັ້ນສອງຂອງ R ກຳລັງສອງ ບວກໃຫ້ ZC ລົບ ZL ເດ້ ບໍ່ແມ່ນເອົາ ZL ລົບ ZC ເດ້. ເຮົາຕ້ອງເອົາ Z ທີ່ມີຄ່າໃຫຍ່ຫັ້ນມາລົບ. ກໍພຽງແຕ່ແທນຄ່າໃສ່ຊື່ ເຮົາຈະໄດ້ Z ເທົ່າກັບຮາກຂັ້ນສອງຂອງ R ກຳລັງສອງ R ກຳລັງສອງ R ແມ່ນ 40 40 ກຳລັງສອງ ບວກໃຫ້ ZC ລົບ ZL ປູນາ ໃຫ້ເອົາຄ່າມາລົບກັນກ່ອນຈຶ່ງຂຶ້ນກຳລັງສອງເດີ. ZC ແມ່ນ 50 ZL ແມ່ນ 20 ລົບກັນເຫຼືອ 30 ສະແດງວ່າຕຳແໜ່ງຂອງ ZL ລົບ ZC ອອກຢູ່ 30 ທັງໝົດຂຶ້ນກຳລັງສອງ. ຢ່າລືມໂຕນີ້ເນາະ. ຈະໄດ້ຫຍັງນີ້? ຮູ້ສຶກວ່າເລກນີ້ຈະເປັນເລກງາມ. ຖອນຮາກອອກມາຈະອອກຢູ່ 50 ໂອມ. ເລກ 4 ກັບເລກ 3 ເລກພິເສດ. 4 4 16 ບວກໃຫ້ 3 3 9 ເປັນຮາກຂັ້ນສອງຂອງ 2500 ບໍ່? ແມ່ນຕະ 2500 ຮາກຂັ້ນສອງຂອງ 2500 ຈະໄດ້ Z ເທົ່າກັບ 50 ໂອມ. ອັນນີ້ທັນບໍ່? ທັນບໍ່ນີ້? ທັນ. ໂອເຄ ເຮົາໄດ້ Z ລວມເທົ່າກັບ 50 ໂອມ. ເມື່ອໄດ້ Z ລວມປຶບ ເອົາ Z ລວມໄປແທນໃສ່ສົມຜົນ 1 ທີ່ເຮົາວາງໄວ້ນີ້. ເມື່ອເອົາ Z ລວມໄປແທນໃສ່ສົມຜົນ 1 ເຮົາກໍຊິໄດ້ I ລວມ. I ລວມຈະເທົ່າກັບ U ລວມສ່ວນ Z ລວມ. ອາຈານຊິຂຽນຢູ່ໃສດີ? ອາຈານຊິຂຽນຢູ່ນີ້ເດີ. ສະນັ້ນ I ລວມຂອງເຮົານັ້ນຈະເທົ່າກັບ U ລວມແມ່ນ 220 ສ່ວນໃຫ້ 50 ແມ່ນບໍ່? 4.4 ຄືເຂົາເຈົ້າວ່າ. ໄປແລ້ວ 4.4 ນີ້ຄືການຊອກຫາ I ລວມເນາະ. ຖ້າຫາກວ່າເຮົາຄິດເຫັນຫົນທາງ ຫຼືວ່າວິທີໃນການຊອກຫາ I ລວມໃນແບບໃໝ່ກໍສາມາດໃຊ້ໄດ້ເນາະ. ແຕ່ນີ້ຄືສິ່ງທີ່ອາຈານຄິດວ່າສູດນີ້ເປັນສູດງ່າຍດາຍທີ່ສຸດທີ່ເຮົາຄວນຄິດເຫັນມັນກ່ອນ ຫັ້ນນະ ເນາະ. ກໍຊິປະມານນີ້ເດ້ ໄຟຟ້າກະແສສະຫຼັບ. ອັນນີ້ແມ່ນຂໍ້ທີ 1 ທີ່ເຂົາເຈົ້າໃຫ້ຊອກຫາ. ບາດນີ້ ເຮີ້ຍ ເຂົາເຈົ້າໃຫ້ເຮົາຊອກຫາມຸມບ່ຽງຟ້າລະຫວ່າງກະແສໄຟຟ້າ ແລະ ຜົນລົບລະດັບໄຟຟ້າທັງໝົດ. ໂອ້ ໂຕນີ້ນີ້ ຄຳວ່າມຸມບ່ຽງຟ້າລະຫວ່າງກະແສໄຟຟ້າ ແລະ ຜົນລົບລະດັບໄຟຟ້ານີ້ນະ ໂຕນີ້ນີ້ ເບັ້ນກັບປູນາຍັງບໍ່ທັນຮູ້ເທື່ອວ່າມັນແມ່ນຫຍັງເດີ ແຕ່ວ່າມິ້ນນີ້ຊິພໍຮູ້ລະ ມິ້ນນີ້ຊິພໍຮູ້ລະ. ຄຳວ່າມຸມບ່ຽງຟ້າລະຫວ່າງກະແສໄຟຟ້າກັບຜົນລົບລະດັບໄຟຟ້າຫັ້ນນະ ມຸມບ່ຽງຟ້ານີ້ແມ່ນມຸມປະກອບລະຫວ່າງເວັກເຕີ I ກັບເວັກເຕີ U ຫັ້ນ ມຸມປະກອບລະຫວ່າງ U ກັບ I ເນາະ. ຄືໃນບົດກ່ອນ ບົດກ່ອນນັ້ນ ບົດກ່ອນ ກໍລະນີທີ່ວົງຈອນໄຟຟ້າມີແຕ່ເຄື່ອງຕ້ານນະ ກໍລະນີທີ່ວົງຈອນໄຟຟ້າມີແຕ່ເຄື່ອງຕ້ານ ມຸມບ່ຽງຟ້າລະຫວ່າງ I ກັບ U ກໍລະນີທີ່ວົງຈອນມີແຕ່ເຄື່ອງຕ້ານນະ ລະແມ່ນສູນ. ສູນນີ້ເບິ່ງເອົາຈາກໃສອາຈານ? ເບິ່ງເອົາຈາກເວັກເຕີຂອງ I ທຽບໃສ່ກັບເວັກເຕີຂອງ U ເຊິ່ງກໍລະນີທີ່ວົງຈອນມີສະເພາະແຕ່ເຄື່ອງຕ້ານຫັ້ນ ອາຈານໄດ້ຂຽນເປັນນິຍາມໄວ້ໃຫ້ວ່າ I ກັບ U ນະ ມັນຮ່ວມເຟສກັນ. ຄຳວ່າຮ່ວມເຟສກັນ ສະແດງວ່າມຸມປະກອບລະຫວ່າງພວກມັນນີ້ເປັນ 0 ອົງສາເນາະ. ມຸມປະກອບລະຫວ່າງ U ກັບ I ນີ້ແຫຼະ ເອີ້ນວ່າມຸມບ່ຽງຟ້າ ຫຼືວ່າມຸມບ່ຽງເຟສ ຄຳເວົ້າດຽວກັນເດີ. ກໍລະນີທີ່ວົງຈອນມີສະເພາະແຕ່ກໍສາຍ ມຸມບ່ຽງຟ້າລະຫວ່າງ U ກັບ I ແມ່ນເທົ່າໃດ? ມຸມບ່ຽງຟ້າລະຫວ່າງ U ກັບ I ກໍສາຍ ມຸມບ່ຽງຟ້າຄືມຸມປະກອບລະຫວ່າງເວັກເຕີ I ກັບເວັກເຕີ U. ເວັກເຕີ U ຊິຈັ່ງໃດ? ເວັກເຕີ U ມັນຊິຈັ່ງຊີ້ UL ມັນຊິຈັ່ງຊີ້ ແມ່ນບໍ່? ໂຕນີ້ແມ່ນອາຈານໄດ້ ຕອນທີ່ອາຈານສອນໃນບົດທີ 18 ນະ ອັນນີ້ນະ ອາຈານເອີ້ນມັນວ່າ ແຜນວາດເຟສເຊີ ແມ່ນຕະ ແຜນວາດເຟສເຊີ ເຊິ່ງແຜນວາດເຟສເຊີນີ້ແມ່ນຂຽນຂຶ້ນມາໂດຍອີງໃສ່ສົມຜົນຂອງກະແສໄຟຟ້າ ແລະ ສົມຜົນຂອງຜົນລົບລະດັບໄຟຟ້າຂອງກໍ່ສາຍ. ເຊິ່ງໃນການເບິ່ງສົມຜົນຫັ້ນ ເຮົາຈະເຫັນວ່າ ຢູ່ໃນສົມຜົນຂອງ U ຫັ້ນ ມີມຸມເຟສຫຼາຍກວ່າ I ຢູ່ 90 ອົງສາ. ມຸມເຟສນັ້ນເປັນມຸມປະກອບລະຫວ່າງ U ກັບ I. ສະແດງວ່າມຸມປະກອບລະຫວ່າງ U ກັບ I ຕອນນີ້ນີ້ເປັນປີສ່ວນ 2 ກໍລະນີທີ່ວົງຈອນມີສະເພາະແຕ່ກໍ່ສາຍເດ້. ອັນນັ້ນແມ່ນອາຈານກຳລັງອະທິບາຍໃຫ້ພວກເຮົາເຂົ້າໃຈວ່າ ຄຳວ່າມຸມບ່ຽງເຟສໝາຍເຖິງຫຍັງ, ມຸມບ່ຽງຟາໝາຍເຖິງຫຍັງເດີ. ອັນນັ້ນແຫຼະເອີ້ນວ່າມຸມບ່ຽງເຟສ, ມຸມບ່ຽງຟາ ເປັນມຸມປະກອບລະຫວ່າງເວັກເຕີ U ກັບເວັກເຕີ I ຫຼາຍຕົວທີ່ເຮົາຮຽນຜ່ານມາຫັ້ນນະເດີ. ແລະ ແບບນີ້ນີ້ ເຮົາເອີ້ນມັນວ່າ U ນີ້ໄວຟາກວ່າ I. U ນີ້ໄປກ່ອນ ເພາະມັນຈະໝູນເປັນຈັ່ງຊີ້ເດ້. U ໄປກ່ອນ ເອີ້ນວ່າ U ໄວຟາກວ່າ I. ແຕ່ອັນນັ້ນຄືບົດຮຽນເກົ່າເດີ ທີ່ອາຈານຢ້ຳ ຢ້ຳແທ້ຢ້ຳວ່າ ເພາະວ່າມັນຕ້ອງໄດ້ມາໃຊ້ຢູ່ໃນນີ້ເນາະ. ບັດນີ້ກັບມາຫາໂຕບົດຮຽນໃນປັດຈຸບັນ. ເຂົາເຈົ້າໃຫ້ເຮົາຊອກຫາມຸມບ່ຽງຟາລະຫວ່າງກະແສໄຟຟ້າ ແລະ ຜົນລົບລະດັບໄຟຟ້າທັງໝົດ. ຄືເຂົາເຈົ້າໃຫ້ເຮົາຊອກຫາມຸມປະກອບລະຫວ່າງເວັກເຕີຂອງ I ກັບເວັກເຕີຂອງ U. ເຊິ່ງໃນການຊອກຫາມຸມປະກອບລະຫວ່າງເວັກເຕີຂອງ I ກັບເວັກເຕີຂອງ U ນີ້ນະ ເຮົາຈຳເປັນຕ້ອງໄດ້ແຕ້ມແຜນວາດເຟສເຊີຂຶ້ນມາ. ເຊິ່ງໃນການແຕ້ມແຜນວາດເຟສເຊີນີ້ ແມ່ນມັນມີເທັກນິກການແຕ້ມ, ມັນມີວິທີການແຕ້ມ. ອາຈານຈະຄ່ອຍໆແຕ້ມໃຫ້ພວກຫຼານເບິ່ງ, ແຕ່ວ່າຕອນນີ້ນີ້ອາຈານຈະຍັງບໍ່ແຕ້ມເທື່ອ, ອາຈານຈະຍັງບໍ່ຊອກຫາມຸມບ່ຽງຟາເທື່ອ, ແຕ່ອາຈານຈະໄປຊອກຫາຕົວອື່ນກ່ອນ, ເພາະວ່າຂໍ້ມູນໃນການຊອກຫາມຸມບ່ຽງຟານະ ມັນຈຳເປັນຕ້ອງໄດ້ໃຊ້ຂໍ້ມູນຕົວຫຼັງນີ້. ຫຼັງຈາກທີ່ເຮົາແລ້ວຕົວຫຼັງນີ້ ເຮົາຈຶ່ງໄປຊອກຫາມຸມບ່ຽງຟາ. ມຸມບ່ຽງຟາຈະຂ້າມໄປກ່ອນ. ບັດນີ້ເຮົາມາຊອກຫາຜົນລົບລະດັບໄຟຟ້າຢູ່ລະຫວ່າງສອງສ່ວນຂອງແຕ່ລະອຸປະກອນ. ຄຳວ່າຜົນລົບລະດັບໄຟຟ້າຢູ່ລະຫວ່າງສອງສ່ວນຂອງແຕ່ລະອຸປະກອນຫັ້ນນະ, ຕົວນີ້ຂ້າມໄປກ່ອນເດີ ມຸມບ່ຽງຟາເດີ. ເຮົາມາເອົາຜົນລົບລະດັບໄຟຟ້າລະຫວ່າງສອງສ່ວນຂອງແຕ່ລະອຸປະກອນກ່ອນ. ອາຈານຈະຂຽນເປັນລຳດັບທີສອງໃນການຊອກຫາຜົນລົບລະດັບໄຟຟ້າຢູ່ລະຫວ່າງສອງສ່ວນຂອງແຕ່ລະອຸປະກອນ ກໍຄືເປັນຜົນລົບລະດັບໄຟຟ້າຂອງເຄື່ອງຕ້ານຫັ້ນ, ຜົນລົບລະດັບໄຟຟ້າຂອງກໍ່ສາຍ, ຜົນລົບລະດັບໄຟຟ້າຂອງເຄື່ອງທ້ອນຫັ້ນ ວ່າມັນເທົ່າເທົ່າໃດ. ນີ້ຄືສິ່ງທີ່ເຂົາເຈົ້າໃຫ້ເຮົາຊອກຫາເນາະ. ເຊິ່ງໃນການຊອກຫາຜົນລົບລະດັບໄຟຟ້າຢູ່ລະຫວ່າງສອງສ່ວນຂອງແຕ່ລະອຸປະກອນ ມັນກະຊອກຫາໄດ້ງ່າຍໆ, ຄິດຫາສູດງ່າຍໆນີ້ເລີຍ, U ເທົ່າກັບ I ຄູນ R ຫຼືວ່າ I ເທົ່າກັບ U ສ່ວນ R ນີ້ເລີຍ. ນັ້ນຄືສູດທຳອິດທີ່ເຮົາຕ້ອງຄິດເຖິງ I ເທົ່າ U ສ່ວນ R. ເຊິ່ງຖ້າເຮົາຢາກໄດ້ U, U ກໍຕ້ອງເທົ່າກັບ I ຄູນ R. ຖ້າເປັນ UR ໄດ໋ ກໍຕ້ອງເປັນ I ຄູນໃຫ້ R. I ກໍຕ້ອງເປັນກະແສໄຟຟ້າທີ່ແລ່ນຜ່ານ R ຫັ້ນເນາະ. ເຊິ່ງວົງຈອນດັ່ງກ່າວເປັນວົງຈອນຕໍ່ລຽນ, ກະແສໄຟຟ້າທີ່ໄຫຼຜ່ານເຄື່ອງຕ້ານ ກໍຊິເທົ່າກັບກະແສໄຟຟ້າທີ່ໄຫຼຜ່ານກໍ່ສາຍ ແລະ ເທົ່າກັບກະແສໄຟຟ້າທີ່ໄຫຼຜ່ານເຄື່ອງທ້ອນ ແລະ ແນ່ນອນ ເທົ່າກັບກະແສໄຟຟ້າລວມເດີ. ເພາະວ່າກະແສໄຟຟ້າທີ່ໄຫຼຜ່ານເຄື່ອງຕ້ານນີ້ ກະແສໄຟຟ້າທີ່ໄຫຼຜ່ານເຄື່ອງທ້ອນນັ້ນ ກໍ່ສາຍນັ້ນ ແລະ ກະແສໄຟຟ້າທີ່ໄຫຼຜ່ານເຄື່ອງທ້ອນນັ້ນ ເປັນກະແສໄຟຟ້າທີ່ອອກມາຈາກວົງຈອນ, ມັນເປັນກະແສໄຟຟ້າຕົວດຽວກັນ. ນັ້ນໝາຍຄວາມວ່າມັນເທົ່າກັບກະແສໄຟຟ້າລວມເດີ. ສະແດງວ່າຫຍັງ? ສະແດງວ່າໃນນັ້ນເຮົາໄດ້ແລ້ວ ກະແສໄຟຟ້າ IR ນີ້ນະ ແມ່ນເທົ່າກັບ 4.4 ເນາະ. ເຮົາກໍພຽງແຕ່ແທນໃສ່ເລີຍ ເປັນ 4.4 ຄູນໃຫ້ R ເຊິ່ງ R ແມ່ນ 40 ບໍ? R ແມ່ນ 40 ອອກເທົ່າໃດລະ? 176. ນີ້ຄືຜົນລົບລະດັບໄຟຟ້າລະຫວ່າງສອງສ່ວນຂອງເຄື່ອງຕ້ານເນາະ. ບາດນີ້ຜົນລົບລະດັບໄຟຟ້າລະຫວ່າງສອງສ່ວນຂອງກໍ່ສາຍ ເຮົາກະສາມາດຫາໃນລັກສະນະດຽວກັນ, ກໍຕ້ອງເປັນກະແສໄຟຟ້າທີ່ໄຫຼຜ່ານກໍ່ສາຍ ຄູນໃຫ້ຄວາມຕ້ານຂອງກໍ່ສາຍ. ກະແສໄຟຟ້າທີ່ໄຫຼຜ່ານກໍສາຍກໍຊິເທົ່າກັບກະແສໄຟຟ້າທີ່ໄຫຼຜ່ານເຄື່ອງຕ້ານຫັ້ນເນາະ ເພາະພວກມັນຕໍ່ລຽນກັນ ກໍຄືຕ້ອງເປັນ 4.4 ມາຄູນໃຫ້ຄວາມຕ້ານຂອງກໍສາຍ ເຊິ່ງຄວາມຕ້ານຂອງກໍສາຍແມ່ນເຮົາໄດ້ໄລ່ມັນອອກຢູ່ 20 ເນາະ ສະແດງວ່າ 4.4 ຄູນໃຫ້ 20 ອອກຢູ່ 88 ໂວນ. ຕົວສຸດທ້າຍແມ່ນຜົນລົບລະດັບໄຟຟ້າລະຫວ່າງສອງສ່ວນຂອງເຄື່ອງທ້ອນ ກໍຕ້ອງເປັນກະແສໄຟຟ້າທີ່ໄຫຼຜ່ານເຄື່ອງທ້ອນຄູນໃຫ້ຄວາມຕ້ານຂອງເຄື່ອງທ້ອນ. ຄວາມຕ້ານຂອງເຄື່ອງທ້ອນມັນອອກ 50 ເນາະ ໄດ້ ເທົ່າກັບ 220. ນີ້ຄືຄ່າຜົນລົບລະດັບໄຟຟ້າລະຫວ່າງສອງສ່ວນຂອງແຕ່ລະອຸປະກອນ ຂອງແຕ່ລະອຸປະກອນ. ແລ້ວໄປ ສຳລັບໜ້າວຽກທີ່ເຂົາເຈົ້າໃຫ້ເຮົາເຮັດ ຄືຊອກຫາຜົນລົບໄຟຟ້າລະຫວ່າງສອງສ່ວນຂອງແຕ່ລະອຸປະກອນ ແມ່ນເຮັດແບບນີ້ເດີ. ບາດນີ້ກັບມາຫາຕົວນີ້ ບາດນີ້ກັບມາຫາຕົວນີ້ ມຸມບ່ຽງຟ້າ ມຸມບ່ຽງຟ້າ ເປັນມຸມບ່ຽງຟ້າລະຫວ່າງກະແສໄຟຟ້າ ແລະ ຜົນລົບລະດັບໄຟຟ້າທັງໝົດ. ໝາຍຄວາມວ່າ ເປັນມຸມປະກອບລະຫວ່າງກະແສໄຟຟ້າທັງໝົດກັບຜົນລົບໄຟຟ້າທັງໝົດ. ຄຳວ່າກະແສໄຟຟ້າທັງໝົດ ໝາຍເຖິງກະແສໄຟຟ້າລວມ. ຜົນລົບລະດັບໄຟຟ້າທັງໝົດ ໝາຍເຖິງຜົນລົບລະດັບໄຟຟ້າລວມ. ໝາຍຄວາມວ່າມຸມບ່ຽງເຟສທີ່ເຂົາເຈົ້າຕ້ອງການໃຫ້ເຮົາຫານີ້ ເປັນມຸມບ່ຽງເຟສລະຫວ່າງເວັກເຕີຂອງກະແສໄຟຟ້າລວມ ແລະ ເວັກເຕີຂອງຜົນລົບລະດັບໄຟຟ້າລວມ. ໄດ້ ເປັນມຸມປະກອບລະຫວ່າງເວັກເຕີຂອງກະແສໄຟຟ້າລວມກັບເວັກເຕີຂອງຜົນລົບລະດັບໄຟຟ້າລວມ. ເຊິ່ງເຮົາຈະໄດ້ມຸມປະກອບລະຫວ່າງສອງໂຕນີ້ ກໍຕໍ່ເມື່ອເຮົາແຕ້ມເວັກເຕີຂອງທັງສອງໂຕນີ້ອອກມາໃຫ້ໄດ້. ເຮົາຕ້ອງແຕ້ມເວັກເຕີຂອງທັງສອງໂຕອອກມາໃຫ້ໄດ້ ແລະ ນີ້ຄືວິທີແຕ້ມ ເບິ່ງເອົາເດີ ນີ້ຄືວິທີແຕ້ມ. ກໍລະນີທີ່ວົງຈອນໄຟຟ້າເປັນວົງຈອນຕໍ່ລຽນກັນ ອາຈານຊິຂຽນໃສ່ໜ້ານີ້ຊະ. ກໍລະນີທີ່ວົງຈອນໄຟຟ້າເປັນວົງຈອນຕໍ່ລຽນກັນ ນີ້ຄືເທັກນິກ ນີ້ຄືວິທີການແຕ້ມແຜນວາດເຟສເຊີ ເພື່ອເບິ່ງມຸມບ່ຽງເຟສລະຫວ່າງກະແສໄຟຟ້າກັບຜົນລົບໄຟຟ້າ. ອາຈານຂຽນເປັນລຳດັບທີສາມທີ່ເຮົາຈະຊອກກໍຄື ມຸມບ່ຽງເຟສລະຫວ່າງ I ລວມ ແລະ U ລວມ. ຄືອາຈານເວົ້າ ຢາກຮູ້ມຸມບ່ຽງເຟສລະຫວ່າງ I ລວມກັບ U ລວມ ຕ້ອງແຕ້ມເວັກເຕີຂອງ I ຂຶ້ນມາໃຫ້ເປັນ ແລະ ເວັກເຕີຂອງ U ຂຶ້ນມາໃຫ້ເປັນ. ແລະ ເທັກນິກໃນການແຕ້ມ ໃຫ້ເບິ່ງຈັ່ງຊີ້. ເທັກນິກໃນການແຕ້ມ ໃຫ້ແຕ້ມເວັກເຕີຂອງ I ຢູ່ໃນລວງນອນ ໝາຍພ້ອມ ນີ້ຄືເວັກເຕີຂອງ I I ລວມ. ແລະ ເຮົາຕ້ອງມີຄວາມເຂົ້າໃຈຕື່ມ ຖ້າຫາກວ່າເວັກເຕີຂອງ I ລວມຢູ່ແບບນີ້ IR ກໍຢູ່ນຳກັນ ເພາະວ່າກະແສໄຟຟ້າທີ່ໄຫຼຜ່ານວົງຈອນທີ່ເປັນວົງຈອນຕໍ່ລຽນ ມັນເທົ່າກັນ IR ຢູ່ນີ້ IL ຢູ່ນີ້ IC ຢູ່ນີ້ ນີ້ຄືເວັກເຕີຂອງ I ເນາະ. ນັ້ນໝາຍຄວາມເວັກເຕີຂອງ I ລວມນີ້ເຮົາແຕ້ມໄດ້ລະ ຖ້າມັນຕໍ່ລຽນ ຈື່ໄວ້ວ່າການແຕ້ມເວັກເຕີຂອງ I ລວມໃຫ້ມັນຢູ່ຕາມລວງນອນ ຖ້າຕໍ່ລຽນໄດ໋ ເພາະຕໍ່ລຽນແມ່ນ I ເທົ່າກັນ ຈື່ໄວ້ ຄັນ I ເທົ່າກັນ ໃຫ້ I ຢູ່ຕາມລວງນອນ ຖ້າ U ເທົ່າກັນ ໃຫ້ U ຢູ່ຕາມລວງນອນ. ນັ້ນຄືເທັກນິກການແຕ້ມ. ບັດນີ້ ມາແຕ້ມເວັກເຕີຂອງ U ລວມໄດ້ບາດນີ້. U ລວມແຕ້ມຈັ່ງໃດ? ໃນການແຕ້ມເວັກເຕີຂອງ U ລວມ ຖ້າຫາກວ່າເຮົາຢາກຮູ້ວ່າເວັກເຕີຂອງ U ລວມແຕ້ມໄປທາງໃດ ຊີ້ໄປແນວໃດຫັ້ນ ແມ່ນເຮົາຕ້ອງແຕ້ມເວັກເຕີຂອງ U ຍ່ອຍໃຫ້ໄດ້ກ່ອນ. ຢ່າງເຊັ່ນ ເຮົາຕ້ອງຮູ້ວ່າ ເຮີ້ຍ UR ຢູ່ໃສກ່ອນ, UL ຊີ້ແບບໃດ, UC ຊີ້ແບບໃດ, ເຮົາຈຶ່ງຈະໄດ້ U ລວມເດີ. ແຕ້ມເວັກເຕີຂອງ I ນີ້ບໍ່ຍາກ. ບາດນີ້ ຖ້າຢາກໄດ້ U ລວມ ເຮົາຕ້ອງແຕ້ມເວັກເຕີຂອງ U ຍ່ອຍກ່ອນເນາະ. ເວັກເຕີຂອງ U ຍ່ອຍແຕ້ມຈັ່ງໃດ? ໃນການແຕ້ມເວັກເຕີຂອງ U ແມ່ນໃຫ້ເຮົານຳໃຊ້ຄວາມຮູ້ໂຕເກົ່າທີ່ເຮົາຮຽນມາໃນບົດທີ 18. ຄວາມຮູ້ໂຕເກົ່າແມ່ນຫຍັງ? ຄວາມຮູ້ໂຕເກົ່າກໍຄື ຖ້າຫາກວ່າເປັນ UR, UR ກັບ IR ນີ້ຈະຢູ່ໃນລວງດຽວກັນ ເພາະວ່າ I ກັບ R ນີ້ຮ່ວມເຟສກັນຊີ້ນະ. ເຮົານຳໃຊ້ຄວາມຮູ້ໂຕນັ້ນມາເດີ. ສະແດງວ່າ UR ຈະຢູ່ຈັ່ງຊີ້ UR ໄດ໋. ບັດນີ້ UL ເດ UL ນີ້ ມັນບໍ່ໄດ້ຮ່ວມເຟສກັບ I ໄດ໋ເນາະ. UL ບໍ່ໄດ້ຮ່ວມເຟສກັບ I. ເພາະສະນັ້ນ ວິທີແຕ້ມ UL ນີ້ຈະບໍ່ໄດ້ຢູ່ລວງດຽວກັບ I ແຕ່ມັນຈະຊີ້ໄປທາງອື່ນ. ເຊິ່ງມັນຈະຊີ້ໄປທາງໃດນັ້ນ ເຮົາຕ້ອງກຳໄດ້ຄວາມຮູ້ໂຕເກົ່າຫັ້ນ. ແຕ່ຖ້າຫາກເຮົາກຳບໍ່ໄດ້ ເຮົາໃຊ້ເທັກນິກນີ້ເບິ່ງແທນເດີ. Sea view ມີໃຜໄດ້ເຄີຍເຫັນອາຈານໃຊ້ໂຕ Sea view ແດ່? ຢູ່ນີ້ ມິນເນາະ. ເບັນກັບປູນາເດ? ຫຼືວ່າມີແຕ່ເຈນນີ້ຫວາ ເຂົາຮຽນມື້ນັ້ນ? UL ເບິ່ງ UL ກ່ອນ. UL ນີ້ ຖ້າເຮົາຢາກຮູ້ວ່າມັນຊີ້ໄປທາງໃດນະ ແມ່ນໃຫ້ເຮົາໃຊ້ວິທີການເບິ່ງ ໂດຍເບິ່ງຈາກຄຳວ່າ Sea view ນີ້. ເບິ່ງແນວໃດອາຈານ? ໂຕ C ນີ້ໝາຍເຖິງຄວາມທ້ອນ, ໂຕ I ນີ້ໝາຍເຖິງກະແສ, ສ່ວນໂຕ V ນີ້ໝາຍເຖິງໂຕຜົນລົບເດີ, ແທນໃຫ້ຜົນລົບ. ໂຕ V ນີ້ແທນໃຫ້ຜົນລົບ ກໍຄືແທນໃຫ້ໂຕ U ນະເນາະ. ໂຕ I ແທນໃຫ້ກະແສ, ອັນນີ້ມັນແທນໃຫ້ກໍ້ສາຍເນາະ. ໃນການແຕ້ມແຜນວາດເຟສເຊີ ໃນການແຕ້ມແຜນວາດເວັກເຕີ ຫຼືວ່າແຜນວາດເຟສເຊີ ເຮົາຕ້ອງຈື່ໃຫ້ໄດ້ວ່າລະຫວ່າງ U ກັບ I ອີ່ຫຍັງໄວກວ່າກັນ. ກໍລະນີທີ່ວົງຈອນມີແຕ່ກໍ້ສາຍ U ກັບ I ອີ່ຫຍັງໄວຟ້າກວ່າກັນ ຫຼືອີ່ຫຍັງຊ້າຟ້າກວ່າກັນ? ກໍລະນີທີ່ວົງຈອນມີແຕ່ເຄື່ອງທ້ອນ ແມ່ນຫຍັງໄວກວ່າ ແມ່ນຫຍັງຊ້າກວ່າ? ແຕ່ຖ້າເຮົາຈື່ບໍ່ໄດ້ ຄືອາຈານເວົ້ານີ້ ໃຫ້ຈື່ຄຳວ່າ Sea view ນີ້ໃຫ້ໄດ້ກ່ອນ ແລ້ວມາເບິ່ງຈາກ Sea view. ເບິ່ງຈັ່ງໃດ? ເບິ່ງນີ້ເດີ. ຖ້າຫາກເຮົາຢາກເບິ່ງວ່າລະຫວ່າງຜົນລົບລະດັບໄຟຟ້າຂອງກໍ້ສາຍ ແລະ ກະແສໄຟຟ້າຂອງກໍ້ສາຍນະ ອີ່ຫຍັງໄວກວ່າ ອີ່ຫຍັງຊ້າກວ່ານະ ໃຫ້ເຮົາເບິ່ງເອົາອັນນີ້ ໃຫ້ເຮົາຂີດອ້ອມເອົາສະເພາະແຕ່ຜົນລົບ ກະແສ ແລະກະກໍ້ສາຍ. ຫຼັງຈາກນັ້ນເຮົາມາເບິ່ງວ່າອີ່ຫຍັງນຳໜ້າ ອີ່ຫຍັງຢູ່ໜ້າລະຫວ່າງ I ກັບ U ແມ່ນຫຍັງຢູ່ໜ້ານີ້ແມ່ນ V ຢູ່ໜ້າ. V ຢູ່ໜ້າ ສະແດງວ່າຜົນລົບຫັ້ນນະ ໄວກ່ອນ U ເພາະວ່າ V ນີ້ແທນໃຫ້ຄຳວ່າຜົນລົບເດີ ຂໍໂທດ ຜົນລົບໄວກວ່າກະແສ. ກໍລະນີທີ່ເປັນຂອງກໍ້ສາຍນະ ຜົນລົບໄວກ່ອນກະແສ. ກະແສຂອງກໍ້ສາຍຢູ່ໃສໃນແຜນວາດເຟສເຊີ? ກະແສຂອງກໍ້ສາຍຢູ່ໃສ? ກະແສຂອງກໍສາຍແມ່ນຢູ່ຕາມລວງນອນ ແມ່ນຫຼືບໍ່ແມ່ນ? ກະແສຂອງກໍສາຍຢູ່ຕາມລວງນອນ ແຕ່ວ່າຜົນລົບຫັ້ນໄວກວ່າກະແສ. ຕາມຄວາມຮູ້ເດີມທີ່ເຮົາຮຽນໃນບົດທີ 18 ຜົນລົບນີ້ໄວກວ່າກະແສຢູ່ຫຼາຍປານໃດ? ໄວກວ່າກະແສຢູ່ຫຼາຍປານໃດ? 90 ອົງສາ ສະແດງວ່າຜົນລົບຢູ່ນີ້ ເຂົ້າໃຈບໍ່? ກະແສຂອງກໍສາຍນະ ຢູ່ຕາມລວງນອນ ຜົນລົບນີ້ໄວກວ່າກະແສ ຜົນລົບນີ້ໄວກວ່າກະແສ ແລະ ໄວກວ່າປີສ່ວນສອງ ກໍຄືໄວກວ່າ 90 ອົງສາ. ສະນັ້ນແລ້ວ ຜົນລົບຈະຢູ່ນີ້ ຜົນລົບຂອງກໍສາຍໄດ້ ໄດ້. ບັດນີ້ສຳລັບວົງຈອນຂອງເຄື່ອງທ້ອນ ບັດນີ້ຖ້າເຮົາພິຈາລະນາສະເພາະແຕ່ເຄື່ອງທ້ອນ ໃຊ້ຊີວິວພິຈາລະນາຄືເກົ່າ ແຕ່ວ່າໃນການພິຈາລະນາເພື່ອເບິ່ງວ່າຂອງເຄື່ອງທ້ອນນີ້ ລະຫວ່າງ I ກັບ U ອີ່ຫຍັງໄວກວ່ານີ້ນະ ໃຫ້ເຮົາເບິ່ງເອົາສະເພາະແຕ່ອັນນີ້ ນີ້ນະ ກວມເອົາສະເພາະແຕ່ອັນນີ້ ອັນນັ້ນຄືວິທີເບິ່ງ. ເມື່ອເຮົາເບິ່ງສະເພາະແຕ່ອັນນີ້ ເຮົາຈະເຫັນວ່າຫຍັງ? ຂອງເຄື່ອງທ້ອນນີ້ແມ່ນ I ນຳໜ້າ U ສະແດງວ່າຫຍັງ? ສະແດງວ່າ I ໄວກວ່າ U ເຫັນບໍ່? ເມື່ອ I ໄວກວ່າ U I ຂອງເຄື່ອງທ້ອນຢູ່ຕາມລວງນອນ ຢູ່ຕາມລວງນອນ I ໄວກວ່າ ສະແດງວ່າ U ຕ້ອງຢູ່ນີ້ U ຕ້ອງຢູ່ນີ້ ໄດ້. ນີ້ຄືເທັກນິກ ນີ້ຄືວິທີການແຕ້ມແຜນວາດເຟສເຊີ ກໍລະນີທີ່ທັງສາມອຸປະກອນມາຢູ່ລວມກັນ. ຄືໃນການແຕ້ມ ທຳອິດ ເຮົາຕ້ອງແຕ້ມເວັກເຕີຂອງກະແສຂຶ້ນມາເສຍກ່ອນ. ເຊິ່ງເທັກນິກການແຕ້ມເວັກເຕີຂອງກະແສ ຄືອາຈານເວົ້າ ຖ້າຕໍ່ລຽນ ກະແສຕ້ອງຢູ່ຕາມລວງນອນ. ຕໍ່ມາໃຫ້ເຮົາແຕ້ມເວັກເຕີຂອງຜົນລົບ. ໃນການແຕ້ມເວັກເຕີຂອງຜົນລົບ ເຮົາຕ້ອງອີງໃສ່ລັກສະນະຂອງການພົວພັນລະຫວ່າງຜົນລົບກັບກະແສ ທີ່ເຮົາຮຽນໃນບົດທີ 18. ຖ້າເປັນຜົນລົບຂອງເຄື່ອງຕ້ານ ຕ້ອງຢູ່ໃນລວງດຽວກັບກະແສ, ແຕ້ມຢູ່ໃນລວງດຽວກັບກະແສ ເພາະວ່າພວກມັນຮ່ວມເຟສກັນ. ອັນນີ້ຄືອາຈານຢ້ຳໃນຕອນຕະກີ້. ແຕ່ຖ້າເປັນຜົນລົບຂອງກໍສາຍກັບຜົນລົບຂອງເຄື່ອງທ້ອນ ຈະບໍ່ໄດ້ຢູ່ໃນລວງດຽວກັນ. ມັນຈະຕັ້ງສາກກັບກະແສ ເພາະວ່າພວກມັນໄວຊ້າກວ່າກັນຢູ່ປີສ່ວນສອງ ຫຼືວ່າ 90 ອົງສາ ແລະ ຊີວິວຄືຕົວຊ່ວຍໃນການຊ່ວຍໃຫ້ເຮົາເບິ່ງວ່າ ເຮີ້ຍ ເຄື່ອງທ້ອນນີ້ນະ ແມ່ນຫຍັງໄວກວ່າ? ກໍສາຍນີ້ນະ ແມ່ນຫຍັງໄວກວ່າ? ຊີວິວຄືຕົວຊ່ວຍໃນການເບິ່ງເນາະ ເຫັນບໍ່? ຄືຖ້າເຮົາພິຈາລະນາສະເພາະແຕ່ກໍສາຍ ໂອ້ ຜົນລົບໄວກວ່າກະແສ. ຄັນຜົນລົບໄວກວ່າກະແສ U ຂອງກໍສາຍກໍຕ້ອງໄປກ່ອນກະແສ ເພາະມັນຈະໝູນໄປຈັ່ງຊີ້ເນາະ. U ຂອງກໍສາຍຕ້ອງໄປກ່ອນກະແສ. ໃນທຳນອງດຽວກັນ U ຂອງເຄື່ອງທ້ອນນີ້ຊ້າກວ່າກະແສ ເຮົາກໍແຕ້ມລັກສະນະນີ້ໄດ້. ນີ້ຄືວິທີ. ເມື່ອເຮົາແຕ້ມເວັກເຕີ U ຂອງທັງສາມໂຕອອກມາໄດ້ ເຮົາຈຶ່ງຈະໄດ້ເວັກເຕີຂອງຕົວລວມ. ເຮົາຈຶ່ງຈະໄດ້ເວັກເຕີຂອງຕົວລວມ. ເຊິ່ງເວັກເຕີຂອງຕົວລວມໄດ້ມາຈາກໃສລະ? ໃຫ້ເຂົ້າໃຈຈັ່ງຊີ້ເດີ. ເວັກເຕີຂອງຕົວລວມແມ່ນໄດ້ຈາກການເອົາສາມເວັກເຕີນີ້ມາລວມເຂົ້າກັນ, ລວມແບບເວັກເຕີ. ເຊິ່ງວິທີການລວມແມ່ນໃຫ້ເຮັດຈັ່ງຊີ້, ໃຫ້ເຮົາລວມເວັກເຕີ U ທີ່ມັນຢູ່ໃນລວງດຽວກັນເຂົ້າກັນເສຍກ່ອນ. ສ່ວນໃຫຍ່ກະ UC ກັບ UL ນີ້ແຫຼະທີ່ຢູ່ໃນລວງດຽວກັນ. ໃຫ້ລວມສອງໂຕນີ້ເຂົ້າກັນເສຍກ່ອນເນາະ. ເຊິ່ງໃນການລວມສອງໂຕນີ້ລະແມ່ນໃຫ້ເບິ່ງເອົາ ທິດຂອງເວັກເຕີມັນ. ສອງໂຕນີ້ມີທິດປີ້ນກັນ. ການລວມເວັກເຕີ ຖ້າຫາກເວັກເຕີປີ້ນກັນແລ້ວແມ່ນໃຫ້ເອົາມາລົບກັນເດີ. ການລວມເວັກເຕີ ຖ້າຫາກເວັກເຕີປີ້ນກັນໃຫ້ເອົາມາລົບກັນເນາະ ຈຶ່ງຈະໄດ້ໂຕລວມເນາະ ແລະ ເງື່ອນໄຂໃນການເອົາມາລົບ ກໍຕ້ອງເອົາເວັກເຕີທີ່ມີຄ່າໃຫຍ່ລົບໃຫ້ເວັກເຕີທີ່ມີຄ່ານ້ອຍ. ເພາະສະນັ້ນແລ້ວ ກ່ອນທີ່ເຮົາຈະເອົາມາລົບກັນນີ້ ກ່ອນທີ່ຈະແຕ້ມແຜນວາດເຟສເຊີ ຮູບຮ່າງແຜນວາດເຟສເຊີ ຖັດໄປຫັ້ນ ແມ່ນເຮົາຕ້ອງເບິ່ງວ່າລະຫວ່າງ UL ກັບ UC ຕົວໃດໃຫຍ່ກວ່າກັນ. ເພາະສະນັ້ນແລ້ວ ເຮົາຕ້ອງມີຄ່າມັນກ່ອນ. ອໍ ໄດ້ ເຮົາຕ້ອງມີຄ່າມັນ. ເບິ່ງນີ້ UC ນີ້ແມ່ນ 220 ໂວນ UL ແມ່ນ 88 ສະແດງວ່າ UC ຫຼາຍກວ່າ UL. ຄັນ UC ຫຼາຍກວ່າ UL ເຮົາຕ້ອງເອົາ UC ລົບ UL ເອົາເວັກເຕີ UC ລົບໃຫ້ເວັກເຕີ UL ເອົາເວັກເຕີທີ່ມີຄ່າຫຼາຍລົບໃຫ້ເວັກເຕີທີ່ມີຄ່າໜ້ອຍ. ຫຼັງຈາກເຮົາມາລົບກັນ ຫຼັງຈາກທີ່ເຮົາທັງສອງມາລົບກັນ ເຮົາຈະໄດ້ແຜນວາດເຟສເຊີໂຕໃໝ່ກໍຄືແບບນີ້ ແຜນວາດເຟສເຊີໂຕໃໝ່ ຄືໂຕນີ້ຍັງຢູ່ຄືເກົ່ານີ້ ໂຕນີ້ຍັງຢູ່ຄືເກົ່າ ເພາະວ່າເຮົາຍັງບໍ່ໄດ້ເຮັດຫຍັງເທື່ອເດ້. ເຮົາພຽງແຕ່ລວມສອງໂຕນີ້ເຂົ້າກັນ. ເມື່ອລວມສອງໂຕນີ້ເຂົ້າກັນ ເຮົາເອົາ UC ລົບ UL ເພາະວ່າ UC ຫຼາຍກວ່າ. ເມື່ອເຮົາເອົາ UC ລົບ UL ເຮົາຈະໄດ້ເວັກເຕີສັງລວມເປັນແບບນີ້. ເຮົາຈະໄດ້ເວັກເຕີສັງລວມເປັນແບບນີ້. ອັນນີ້ແມ່ນເວັກເຕີລວມຂອງ C ກັບ L ເນາະ. ເວັກເຕີລວມຈະມີທິດຊີ້ລົງລຸ່ມ. ອັນນີ້ແມ່ນເວັກເຕີທີ່ໄດ້ຈາກການເອົາ UC ລົບ UL ໝາຍຄວາມວ່າເອົາຕົວ C ກັບຕົວ L ມາລົບກັນ ເຫຼືອສ່ຳນີ້ເນາະ ແລະ ທິດຂອງມັນຊີ້ໄປຕາມທິດດຽວກັບທິດຂອງ C. ຖ້າເຮົາສັງເກດເບິ່ງທິດຂອງມັນໄດ໋ເນາະ ບໍ່ແມ່ນອາຈານແຕ້ມຂຶ້ນມາໂລເລໄດ໋ນີ້ນະ ບໍ່ແມ່ນຢາກຊີ້ໄປໃສກະຊີ້ໄດ໋ ອັນທິດໂຕນີ້ນະ. ອາຈານຊີ້ລົງລຸ່ມ ເນື່ອງຈາກວ່າຄ່າຂອງ C ນີ້ຫຼາຍກວ່າເນາະ. ສະນັ້ນແລ້ວ ໂຕນີ້ເປັນເທັກນິກທີ່ເຮົາຕ້ອງຮູ້ຕື່ມ. ເວັກເຕີລວມຂອງສອງໂຕຈະຊີ້ໄປຫາເວັກເຕີທີ່ມີຄ່າຫຼາຍກວ່າ. ອັນນີ້ກໍລະນີທີ່ UC ຫຼາຍກວ່າ ໃຫ້ຊີ້ລົງຕາມ UC ຕົວລວມ, ແຕ່ກໍລະນີທີ່ UL ຫຼາຍກວ່າ ໃຫ້ຊີ້ໄປຕາມ UL ໄດ໋ເນາະ. ອັນນີ້ແມ່ນຄ່າຂອງ UC ເດີ ເວັກເຕີຂອງ UC. ເຮົາລວມເວັກເຕີ UC ກັບ UL ເຂົ້າກັນແລ້ວ ເຮົາຍັງບໍ່ໄດ້ U ລວມເທື່ອໃດ. ຈະໄດ້ U ລວມກໍຕໍ່ເມື່ອເຮົາເອົາຜົນລວມຂອງ UC ກັບ UL ນີ້ມາລວມເຂົ້າກັບ UR ກ່ອນ, ເພາະວ່າ U ເຮົາມີສາມໂຕ, ດຽວນີ້ເຮົາຫາກະລວມໄປໄດ້ແຕ່ສອງໂຕ. ເຮົາຕ້ອງລວມໂຕນີ້ເຂົ້າກັບໂຕນີ້ເສຍກ່ອນ ຈຶ່ງຈະໄດ້ເປັນໂຕລວມ. ແລະ ນີ້ຄືວິທີການລວມຖັດໄປເນາະ. ວິທີການລວມຖັດໄປຄືໃຫ້ເຮົາລວມໂດຍການເຮັດຈັ່ງຊີ້ ໂດຍການໃຊ້ເທັກນິກແຕ້ມຮູບສີ່ແຈຂ້າງຂະໜານ, ຂີດເສັ້ນຂາດອອກຈາກປາຍລູກສອນຂອງໂຕນີ້, ເສັ້ນຂາດດັ່ງກ່າວໃຫ້ຂະໜານກັບເສັ້ນນີ້ ແລະ ຂີດເສັ້ນຂາດອອກຈາກປາຍລູກສອນຂອງໂຕນີ້, ເສັ້ນຂາດດັ່ງກ່າວໃຫ້ຂະໜານກັບໂຕນີ້. ນີ້ຄືເທັກນິກ. ຈຸດຕັດກັນຂອງເສັ້ນຂາດຫັ້ນ, ຈຸດຕັດກັນຂອງເສັ້ນຂາດແມ່ນຫົວລູກສອນ ຫຼື ຫົວເວັກເຕີຂອງ U ລວມ. ສະແດງວ່າ U ລວມຈະຊີ້ຈັ່ງຊີ້, U ລວມຈະຊີ້ຈັ່ງຊີ້. ນີ້ຄືເວັກເຕີ U ລວມ. ເຫັນບໍ່? ກ່ອນຊິໄດ້ U ລວມນີ້ນະ ບໍ່ແມ່ນງ່າຍ. ເຮົາຕ້ອງແຕ້ມແຜນວາດເຟສເຊີຂຶ້ນມາ ແລະ ລວມ ອັນນ່າ U ແຕ່ລະໂຕເຂົ້າກັນ ພ້ອມທັງແຕ້ມເວັກເຕີອອກມາໃຫ້ມັນຖືກອີກເນາະ. ນີ້ຄື U ລວມເດ້ນີ້. ນີ້ຄື U ລວມເດ້ນີ້ ໄດ້ ນີ້ຄື U ລວມ ໄດ້ລະ U ລວມ. ເຂົາເຈົ້າໃຫ້ເຮົາຊອກຫາຫຍັງເກາະ? ເຂົາເຈົ້າໃຫ້ເຮົາຊອກຫາມຸມບ່ຽງຟ້າລະຫວ່າງກະແສໄຟຟ້າ ແລະ ຜົນລົບລະດັບໄຟຟ້າທັງໝົດ. ຄືອາຈານເວົ້າ ຖ້າຫາກເຮົາແຕ້ມເວັກເຕີ I ລວມ ແລະ ເວັກເຕີ U ລວມໄດ້ນະ ເຮົາຈະໄດ້ມຸມບ່ຽງຟ້າທັນທີ ເພາະມຸມບ່ຽງຟ້າໝາຍເຖິງມຸມປະກອບລະຫວ່າງ I ກັບ U. ມຸມບ່ຽງຟ້າຂອງກະແສໄຟຟ້າກັບຜົນລົບລະດັບໄຟຟ້າ ໝາຍເຖິງມຸມປະກອບລະຫວ່າງກະແສໄຟຟ້າກັບຜົນລົບລະດັບໄຟຟ້າ. ກະແສໄຟຟ້າລວມນີ້ຢູ່ໃນລວງນີ້ ກະແສໄຟຟ້າລວມ ອາຈານຂີດໃໝ່ກ່ອນ ຂີດໃຫ້ມັນ ນີ້ຄືກະແສໄຟຟ້າລວມເດ້ນີ້ ໄດ້ ຢູ່ຈັ່ງຊີ້. ຜົນລົບລວມທີ່ເຮົາແຕ້ມມາເມື່ອກີ້ນີ້ ຜົນລົບລວມເປັນຈັ່ງຊີ້ ໄດ້. ມຸມບ່ຽງຟ້າແມ່ນຕົວໃດ? ມຸມບ່ຽງຟ້າໝາຍເຖິງມຸມປະກອບລະຫວ່າງ I ລວມກັບ U ລວມ ອັນນີ້ເອີ້ນວ່າມຸມບ່ຽງຟ້າ ແມ່ນບໍ່? ອັນນີ້ເອີ້ນວ່າມຸມບ່ຽງຟ້າ ເຊິ່ງມຸມບ່ຽງຟ້າຫັ້ນ ແລ້ວແຕ່ເຮົາຊິສັນຍະລັກເນາະ. ຄັນເຮົາຊິສັນຍະລັກເປັນໂຕຟີລ້າໆກໍໄດ້ ຟີລ້າໆກໍໄດ້ ຟີແບບນີ້ ຫຼືອາດຈະຟີແບບນີ້ກໍໄດ້ ແລ້ວແຕ່ເນາະ ຫຼືຟີໃຫຍ່ແບບນີ້ກໍໄດ້ ແລ້ວແຕ່ເຮົາຊິໃສ່ເນາະ. ນີ້ເອີ້ນວ່າມຸມບ່ຽງຟ້າເດີ ນີ້ເອີ້ນວ່າມຸມບ່ຽງຟ້າ ໄດ້. ຈຸດປະສົງເຂົາເຈົ້າຍັງບໍ່ໄດ້ຈົບເທື່ອໃດ ເຂົາເຈົ້າຢາກໃຫ້ເຮົາຊອກຄ່າມັນໄດ໋ນີ້. ມຸມບ່ຽງຟ້າລະຫວ່າງກະແສໄຟຟ້າກັບຜົນລົບ ເຂົາເຈົ້າຢາກໃຫ້ເຮົາຊອກຄ່າມັນ. ໝາຍຄວາມວ່າເຂົາເຈົ້າໃຫ້ເຮົາຊອກຄ່າຂອງມຸມອັນນີ້ ວ່າມຸມອັນນີ້ນະ ມີຄ່າເທົ່າກັບຈັກອົງສາ ຫຼືເທົ່າກັບຈັກລາດຽງ. ເຮົາຕ້ອງຊອກຄ່າໃຫ້ເຂົາເຈົ້າ ຊອກຄ່າຂອງມັນໃຫ້ເຂົາເຈົ້າ. ຕາຍ ເຮັດຈັ່ງໃດລະບາດນີ້? ໃນການຊອກຄ່າຂອງມຸມເດີ ໃນການຊອກຄ່າຂອງມຸມລະແມ່ນ ເຮົາຕ້ອງໄດ້ນຳໃຊ້ຄວາມຮູ້ກ່ຽວກັບຮູບສາມແຈມາຊ່ວຍລະ. ເພາະວ່າເມື່ອເຮົາສັງລວມບັນດາຜົນລົບເຂົ້າກັນ, ສິ່ງທີ່ເຮົາໄດ້ຄືເຮົາຈະໄດ້ຮູບສາມແຈຕົວນີ້, ເຮົາຈະໄດ້ຮູບສາມແຈຕົວນີ້ໄດ້. ສະນັ້ນໃນການພິຈາລະນາເພື່ອຊອກຫາຄ່າຂອງມຸມ, ເຮົາຈະອາໄສຄວາມຮູ້ກ່ຽວກັບຮູບສາມແຈ, ຮູບສາມແຈຕົວນີ້ເດີ. ມາທວນກ່ອນ ທວນກ່ອນ ທວນກ່ອນເດີ. ຖ້າວ່າເຮົາມີຮູບສາມແຈແບບນີ້, ຖ້າວ່າເຮົາມີຮູບສາມແຈແບບນີ້, ອັນນີ້ເປັນມຸມສາກ, ອັນນີ້ເປັນຂ້າງ A, ອັນນີ້ເປັນຂ້າງ B, ອັນນີ້ເປັນຂ້າງ C, ອັນນີ້ແມ່ນເປັນມຸມຟີ ມຸມຟີຕາມຮູບນີ້ເລີຍ. ເຮົາຊິໃຊ້ສູດໃດເພື່ອໃຫ້ໄດ້ມາເຊິ່ງມຸມຟີ? ຈື່ຢູ່ບໍ່? ການພົວພັນລະຫວ່າງຂ້າງກັບມຸມ. ໂກດ ຖ້າເປັນໂກດຂອງມຸມຟີ ເທົ່າຂ້າງໃດສ່ວນຂ້າງໃດ? ໂກດຂອງມຸມນີ້ ເຮົາຕ້ອງໃຊ້ຄວາມຮູ້ຕົວນີ້ ແລ້ວກໍຫຍັງ? 18 ສ່ວນກົງຫຍັງເນາະ? ກົງສາກຫວາ? ຕິດແປະສ່ວນກົງສາກ. ແຕ່ຖ້າເປັນຊິນ ຖ້າຫາກວ່າໃຜບໍ່ຈື່ຕົວນີ້ນະ ແມ່ນຕ້ອງຂຽນເອົາຕົວນີ້ເດີ ເຮົາຈຶ່ງຈະຊອກຫາມຸມໄດ້. ຖ້າເປັນຊິນຂອງມຸມດັ່ງກ່າວ ກໍຄືມຸມຟີຫັ້ນ ຈະເທົ່າກັບກົງໜ້າສ່ວນກົງສາກ. ຖ້າເປັນຕັງ ຖ້າເປັນຕັງຂອງມຸມຟີ ຈະເທົ່າກັບກົງໜ້າສ່ວນຕິດແປະ. ຄຸ້ນໆວ່າເຄີຍຮຽນຕົວນີ້ບໍ່? ປູນາ ເບັນ. ເຮົາຊິໃຊ້ຄວາມຮູ້ໂຕນີ້ເດ້ໃນການຊອກຫາມຸມເນາະ. ເພາະແລ້ວໃນເບື້ອງຕົ້ນ ເຮົາຕ້ອງຮູ້ກ່ອນວ່າມຸມນີ້ນະ ສາມາດຊອກຫາໄດ້ຈາກຫຼາຍສູດ, ສູດຂອງໂກດ, ສູດຂອງຊິນ, ສູດຂອງຕັງ. ຕ້ອງຮູ້ອັນນີ້ກ່ອນ ແລະ ນອກຈາກເຮົາຮູ້ວ່າມຸມດັ່ງກ່າວຊອກຫາໄດ້ຈາກຫຼາຍສູດແລ້ວ, ເຮົາຕ້ອງຮູ້ໂຕນີ້ຕື່ມ, ຕ້ອງຈື່ສູດມັນໄດ້ຕື່ມ. ຖ້າເປັນໂກດ ຕ້ອງເອົາຂ້າງຕິດແປະສ່ວນໃຫ້ຂ້າງກົງສາກ, ຖ້າເປັນຊິນ ຕ້ອງເອົາຂ້າງກົງໜ້າສ່ວນຂ້າງກົງສາກ, ຖ້າເປັນຕັງ ຕ້ອງເອົາຂ້າງກົງໜ້າສ່ວນຂ້າງຕິດແປະ. ນອກຈາກຮູ້ໂຕນີ້ແລ້ວ ເຮົາຕ້ອງເຂົ້າໃຈວ່າ ເຮີ້ຍ ຂ້າງຕິດແປະແມ່ນຂ້າງໃດ, ຂ້າງກົງສາກແມ່ນຂ້າງໃດ, ຂ້າງກົງໜ້າແມ່ນຂ້າງໃດ. ຂ້າງຕິດແປະແມ່ນຂ້າງໃດນີ້? ອາຈານຂຽນຂ້າງເປັນ A B C ຂ້າງຕິດແປະແມ່ນຂ້າງໃດ? ຕິດແປະແມ່ນຕົວໃດ? ຕິດແປະໝາຍເຖິງຂ້າງທີ່ຕິດກັບມຸມສາກ ແລະ ຕິດກັບມຸມນັ້ນ. ຖ້າເຮົາຕ້ອງການຊອກຫາມຸມຟີ ຂ້າງຕິດແປະໝາຍເຖິງຂ້າງທີ່ຕິດກັບມຸມຟີ ແລະ ຕິດກັບມຸມສາກ ນັ້ນເອີ້ນຂ້າງຕິດແປະ. ນັ້ນໝາຍຄວາມວ່າຂ້າງຕິດແປະແມ່ນຂ້າງ B ຖ້າຕາມຮູບໄດ໋ເນາະ. ສ່ວນຂ້າງກົງສາກ ຂ້າງກົງສາກໝາຍເຖິງຂ້າງທີ່ຢູ່ຕໍ່ໜ້າກັບມຸມສາກເດີ ຂ້າງກົງສາກ. ອັນນີ້ແມ່ນມຸມສາກ ຂ້າງກົງສາກກໍຕ້ອງເປັນຂ້າງນີ້ ຂ້າງ C ໄດ້ເນາະ. ຂ້າງກົງໜ້າບາດນີ້ ຂ້າງກົງໜ້າແມ່ນຂ້າງໃດ? ນີ້ເຮົາຕ້ອງຮູ້ໂຕນີ້ເດ້. ຂ້າງກົງໜ້ານີ້ແມ່ນຂ້າງທີ່ຢູ່ຕໍ່ໜ້າກັບມຸມດັ່ງກ່າວຫັ້ນເນາະ. ຕົວຢ່າງຄືເຮົາຕ້ອງການຊອກຫາມຸມຟີ ຂ້າງກົງໜ້າໝາຍເຖິງຂ້າງທີ່ຢູ່ຕໍ່ໜ້າກັບມຸມຟີ ເຊິ່ງຂ້າງທີ່ຢູ່ຕໍ່ໜ້າກັບມຸມຟີກໍຄືຂ້າງ A. ທຳນອງດຽວກັນ ກົງສາກ ກົງສາກຕ້ອງແມ່ນຂ້າງ C ຊີ້ນະ. ກົງໜ້າແມ່ນຂ້າງ A ຕິດແປະແມ່ນ B ໄດ້. ອັນນີ້ຄືພື້ນຖານຄວາມຮູ້ທີ່ເຮົາຈະນຳໃຊ້ໃນການຊອກຫາມຸມນະ. ບາດນີ້ມາເບິ່ງຮູບສາມແຈຕົວນີ້ ບາດນີ້ນະ ຮູບສາມແຈຕົວນີ້ ຮູບສາມແຈຕົວນີ້ ຮູບສາມແຈຕົວນີ້ນີ້ນະ ມຸມສາກຢູ່ນີ້ ແມ່ນຕາ ນີ້ຄືມຸມສາກ ນີ້ຄືມຸມຟີ ນີ້ຄືມຸມຟີ. ຖ້າເຮົາຢາກໄດ້ມຸມຟີ ຄືອາຈານເວົ້າ ສາມາດຊອກຫາມັນຈາກການໃຊ້ສູດຂອງໂກດ ຫຼື ສູດຂອງຊິນ ຫຼື ສູດຂອງຕັງກໍໄດ້ ແລ້ວແຕ່ເຮົາຖະໜັດ ເລືອກເອົາຈາກຕົວໃດຕົວໜຶ່ງກໍໄດ້ ໄດ້ບໍ່? ຖ້າສົມມຸດເຮົາຊິຊອກຫາມຸມຟີຈາກສູດໂກດຟີ ຄັນໂກດຟີ ເຮົາຕ້ອງເຂົ້າໃຈວ່າຕ້ອງເອົາຂ້າງຕິດແປະສ່ວນກົງສາກ ແລະ ເຮົາຕ້ອງມາເບິ່ງໃຫ້ມັນອອກວ່າ ໃນຮູບສາມແຈທີ່ເຮົາແຕ້ມຂຶ້ນມານີ້ ທີ່ໄດ້ຈາກການລວມແຜນວາດເວັກເຕີນີ້ ໃນຮູບສາມແຈທີ່ເຮົາໄດ້ຈາກການລວມແຜນວາດເວັກເຕີນີ້ ໂຕໃດເປັນຂ້າງຕິດແປະ ໂຕໃດເປັນຂ້າງກົງສາກ. ເຮົາຕ້ອງເບິ່ງໂຕນັ້ນໃຫ້ມັນອອກເນາະ. ເຊິ່ງອາຈານໄດ້ເວົ້າໄປແລ້ວໃນເບື້ອງຕົ້ນວ່າ ຂ້າງຕິດແປະຕ້ອງເປັນຂ້າງທີ່ຕິດກັບມຸມສາກ ແລະ ເປັນຂ້າງທີ່ຕິດກັບມຸມທີ່ເຮົາຕ້ອງການຊອກຫາ. ດຽວນີ້ເຮົາຕ້ອງການຊອກຫາມຸມຟີ. ຂ້າງຕິດແປະຕ້ອງເປັນຂ້າງທີ່ຕິດກັບມຸມຟີ ແລະ ຕິດກັບມຸມສາກພ້ອມ. ບອກໄດ້ບໍ່ ຂ້າງຕິດແປະເປັນຂ້າງຕົວໃດ? ເພື່ອໃຫ້ບອກງ່າຍ ອາຈານຈະໃສ່ຂ້າງຂອງຮູບສາມແຈດັ່ງນີ້ເດີ A ຂ້າງຕົວນີ້ນີ້ ຂ້າງຕົວນີ້ນີ້ ອາຈານຊິໃສ່ເປັນ B ຂ້າງນີ້ນີ້ ອາຈານຊິໃສ່ເປັນ C. ບອກອາຈານເບິ່ງດູ ຕິດແປະເວລານີ້ສຳລັບຮູບນີ້ນະ ແມ່ນຂ້າງໃດ? A ກັບ B A B C. ເອົາເປັນ A ຖືກຕ້ອງ. ສະແດງວ່າໂກດຂອງເຮົານັ້ນ ຄັນເຮົາຊິຊອກຫາຈາກໂກດໃດ ໂກດຟີນະ ຈະເທົ່າກັບຂ້າງ A ສ່ວນຂ້າງໃດ? ກົງສາກ ປູນະ ກົງສາກ. ຂ້າງກົງສາກເປັນຂ້າງໃດປູນະ? ເບິ່ງອອກບໍ່? ຂ້າງກົງສາກແມ່ນຂ້າງທີ່ຢູ່ຕໍ່ໜ້າກັບມຸມສາກ. ປູນາຕ້ອງເບິ່ງວ່າມຸມໃດເປັນມຸມສາກ ແລະ ຂ້າງໃດເປັນຂ້າງທີ່ຢູ່ຕໍ່ໜ້າກັບມຸມສາກ. C ໂອເຄ ປູນາບອກ C ມິນນີ້ໄດ້ເນາະ. ສະແດງວ່າໂກດຕ້ອງເທົ່າກັບ A ສ່ວນ C ເນາະ. ເນາະ. ໂອເຄ ຫຼັງຈາກທີ່ເຮົາບອກຕົວນີ້ໄດ້ແລ້ວ ເຮົາຕ້ອງເບິ່ງວ່າຂ້າງ A ແມ່ນຂ້າງຂອງອີ່ຫຍັງ ຂ້າງ C ແມ່ນຂ້າງຂອງຫຍັງ. ເບິ່ງແນວນີ້ເດີ ຂ້າງ A ນີ້ນະ ແມ່ນຂ້າງຂອງ ຂ້າງ A ນະ ແມ່ນຂ້າງຂອງ UR ແມ່ນຫຼືບໍ່ແມ່ນ? ຂ້າງ A ແມ່ນຂ້າງຂອງ UR ເດ້ UR ເດ້ນີ້. ໝາຍຄວາມວ່າໃນການຊອກຫາມຸມດັ່ງກ່າວ ເຮົາຕ້ອງເອົາ UR ມາສ່ວນໃຫ້ຂ້າງ C. ຂ້າງ C ເປັນຂ້າງຂອງເວັກເຕີຫຍັງນີ້ນະ? ຂ້າງ C ນີ້ ຂ້າງ C ເປັນເວັກເຕີຫຍັງ? U U ລວມເດ້ ແມ່ນບໍ່? ນີ້ນະ ເນາະ. ສະແດງວ່າຫຍັງ? ສະແດງວ່າໃນການຊອກຫາໂກດຟີ ໃນການຊອກຫາຄ່າຂອງມຸມຟີ ຕ້ອງເອົາຄ່າຂອງ UR ສ່ວນໃຫ້ຄ່າຂອງ U ລວມ ແລະ ສູດດັ່ງກ່າວແມ່ນໄດ້ຈາກການແຕ້ມແຜນວາດເຟສເຊີ. ໄດ້ ບາດນີ້ເຮົາກໍຊິໄດ້ໂກດຂອງຟີ ເທົ່າກັບ UR ສ່ວນ U ລວມ. ລອງເອົາ UR ສ່ວນ U ລວມເບິ່ງດູ ມັນເທົ່າເທົ່າໃດ? UR ເທົ່າໃດ? UR ນີ້ UR ຢູ່ໃສ? UR ແມ່ນ 176. ຫ້ວຍ ເຈນນີ້ເປັນຫຍັງນັ້ນ? UR ແມ່ນ 176 ນະ 176. ໂອເຄ ອາຈານຂຽນກ່ອນ 176. U ລວມເດ U ລວມນີ້ເຮົາມີຄ່າມັນແລ້ວບໍ່? U ລວມມີແລ້ວບໍ່? ແມ່ນບໍ່? U ລວມແມ່ນ 220 ນັ້ນຄື U ລວມເນາະ. ຖ້າຫາກບໍ່ມີ ເຮົາກໍຈຳເປັນຕ້ອງໄດ້ໄປຊອກໄດ໋ ແຕ່ອັນນີ້ບັງເອີນວ່າມັນມີ. ແລ້ວອາຈານຈະແທນ U ລວມດ້ວຍ 220. ຕົວເລກຫຍັງຄືຂີ້ຮ້າຍແທ້? ແປງຈັ່ງໃດໃຫ້ມັນອອກມາເປັນຄ່າຂອງມຸມໃນວົງມົນໜຶ່ງຫົວໜ່ວຍ ຫຼືວ່າຄ່າຂອງມຸມໃນຕາຕະລາງແຕ້ມມຸມພິເສດ. ອາຈານຫານນີ້ນະ ອາຈານເອົາ 176 ຫານ 220 ນີ້ ອອກຢູ່ 0.8. ໂອເຄ ຄັນຫາກວ່າອອກເປັນເລກ 0.8 ນີ້ ໂອເຄ ອາຈານສະບາຍໃຈ ເພາະວ່າຕົວເລກຕົວນີ້ເປັນເລກພິເສດ 0.8 0.6 ເປັນເລກພິເສດ. 0.8 ນີ້ແມ່ນໄດ້ຈາກ 4 ສ່ວນ 5 ແມ່ນຕະ ສ່ວນ 0.6 ແມ່ນ 3 ສ່ວນ 5. ສະແດງວ່າຫຍັງ? ສະແດງວ່າຕອນນີ້ເຮົາໄດ້ໂກດຟີເທົ່າກັບ 4 ສ່ວນ 5. ເຊິ່ງເປັນຫຍັງຄືວ່າມຸມພິເສດ? ມຸມພິເສດເພາະວ່າເປັນມຸມທີ່ເຮົາຕ້ອງໄດ້ຈື່ເອົາຕົວນີ້ 4 ສ່ວນ 5. 4 ສ່ວນ 5 ແມ່ນຄ່າຂອງໂກດເທົ່າໃດ? 37 ອົງສາ ແມ່ນບໍ່? ໝາຍຄວາມວ່າໂກດ 37 ອົງສານີ້ ເຮົາຕ້ອງຈື່ວ່າມັນເທົ່າກັບ 4 ສ່ວນ 5 ໄດ້. ສ່ວນໂກດ 53 ອົງສານະ ເທົ່າກັບ 3 ສ່ວນ 5 ຫຼືເທົ່າກັບ 0.6. ນີ້ຄືຕົວເລກພິເສດທີ່ເຮົາຕ້ອງຈື່ໄວ້ ເພາະວ່າມັນເປັນມຸມທີ່ມັກອອກ ມຸມທີ່ເພິ່ນມັກນຳໃຊ້ເດີເນາະ. ໄດ້ ເມື່ອເຮົາໄດ້ຈັ່ງຊີ້ ເຮົາກະສາມາດວາງໂກດຟີ 4 ສ່ວນ 5 ກະເທົ່າກັບໂກດຫຍັງ? ໂກດ 37 ອົງສາ. ສະແດງວ່າຫຍັງ? ສະແດງວ່າຟີຂອງເຮົານະ 37 ອົງສາ. ນີ້ຄືຄ່າຂອງມຸມບ່ຽງເຟສລະຫວ່າງ U ລວມກັບ I ລວມ ແມ່ນ 37 ອົງສາ. ນີ້ຄືທັງໝົດທັງມວນກ່ຽວກັບຂະບວນການໃນການຊອກຫາມຸມບ່ຽງເຟສ. ໄດ້ມຸມບ່ຽງເຟສ ແມ່ນເລີ່ມຕົ້ນຈາກການແຕ້ມແຜນວາດເຟສເຊີ ລວມແຜນວາດເຟສເຊີ ສ້າງສູດໂດຍອີງໃສ່ຄວາມຮູ້ກ່ຽວກັບຮູບສາມແຈ ໄດ້ ໄດ້ບໍ່? ເນີ້ຍ ສະແດງມຸມບ່ຽງເຟສແມ່ນ 37 ອົງສາ ສາມາດຕອບໄດ້ເລີຍເປັນ 37 ອົງສາ. ແຕ່ວ່າໃນຄຳຕອບແມ່ນ ເຂົາເຈົ້າບອກວ່າ ເຮີ້ຍ ມຸມບ່ຽງເຟສນະ ມຸມບ່ຽງເຟສແມ່ນອາກຕັ້ງຂອງອັນນີ້. ກໍລະນີທີ່ມັນອອກມາຈັ່ງຊີ້ນະ ເນື່ອງຈາກວ່າເຂົາເຈົ້າຊອກຫາມຸມໂດຍການໃຊ້ສູດຂອງຕັ້ງນະ ເມື່ອໃຊ້ສູດຂອງຕັ້ງແລ້ວ ຕັ້ງຟີຂອງເຂົາເຈົ້າອອກຢູ່ 3 ສ່ວນ 4 ເຊິ່ງ 3 ສ່ວນ 4 ມັນບອກບໍ່ໄດ້ວ່າເປັນມຸມເທົ່າໃດສຳລັບຂາຂອງຕັ້ງນະ ເຂົາເຈົ້າກໍເລີຍຂຽນປະໄວ້ຈັ່ງຊີ້. ອັນນີ້ເປັນກໍລະນີທີ່ເຮົາຊອກຫາຄ່າຂອງມຸມໂດຍການໃຊ້ສູດຂອງໂກດ. ບັງເອີນວ່ານຳໃຊ້ສູດຂອງໂກດແລ້ວ ຕົວເລກຂອງມັນອອກງາມເນາະ ເຊິ່ງຕົວເລກນີ້ມັນມີມຸມຂອງມັນ ກໍເລີຍວ່າສາມາດບອກໄດ້ເລີຍວ່າຟີເທົ່າກັບ 37 ອົງສາ ໂດຍທີ່ບໍ່ຈຳເປັນຕ້ອງຂຽນແບບເຂົາເຈົ້າ ຟີເທົ່າກັບ 37 ອົງສາ. ແຕ່ວ່າໃນການບອກຄ່າຂອງມຸມຫັ້ນ ເພິ່ນຈະບໍ່ບອກເປັນອົງສາ ສ່ວນໃຫຍ່ເພິ່ນຈະບອກເປັນລາດຽງ ນັ້ນໝາຍຄວາມວ່າ ເຮົາຕ້ອງບອກໃຫ້ເປັນລາດຽງໃຫ້ມັນໄດ້ ເຊິ່ງໃນການບອກໃຫ້ເປັນລາດຽງນີ້ ແມ່ນເຮົາຈະໃຊ້ວິທີການປ່ຽນຈາກອົງສາເປັນລາດຽງ ເຊິ່ງວິທີການປ່ຽນຈາກມຸມທີ່ເປັນອົງສາ ໄປເປັນມຸມທີ່ເປັນລາດຽງ ແມ່ນເຂົາເຈົ້າໃຊ້ວິທີປ່ຽນໂດຍໃຊ້ການພົວພັນດັ່ງນີ້ ວ່າ ເຮີ້ຍ 80 ອົງສານະ ແມ່ນເທົ່າກັບປີລາດຽງໃດ 37 ອົງສາຈະເທົ່າກັບຈັກລາດຽງຊີ້ນະ ຄືເຂົາເຈົ້າໃຊ້ຈັ່ງຊີ້ເນາະ. ສະແດງວ່າມຸມທີ່ເປັນລາດຽງຫັ້ນກໍຊິເທົ່າກັບ 37 ຄູນໃຫ້ປີ ແລ້ວມາຫານໃຫ້ 180 ຊີ້ນະ ແລ້ວຈະເປັນມຸມ. ຄວາມຈິງມຸມກັບມຸມກໍຈະຕັດກັນເບິດໄປຫັ້ນແຫຼະ. ສະແດງວ່າກໍລະນີທີ່ມັນເປັນລາດຽງຫັ້ນຈະເທົ່າກັບ 37 ປີສ່ວນໃຫ້ 180 ເພາະໜ່ວຍຈະເປັນລາດຽງເວລານີ້ນະ. ອັນນີ້ຄືວິທີປ່ຽນ ວິທີຫາ ແລະ ວິທີປ່ຽນ. ໄດ້ບໍ່? ຈົບພາລະກິດເນາະ. ນີ້ຄືລັກສະນະຂອງຕົວຢ່າງ ລັກສະນະຂອງບົດໂຈດຂອງໄຟຟ້າກະແສສະຫຼັບເນາະ. ມັນກະພຽງແຕ່ເຮົາຊອກຫາ I ຊອກຫາ U ຊອກຫາຄວາມຕ້ານທຳມະດາ ພຽງແຕ່ມັນມີສູດຂອງມັນຊື່ໆເນາະ. ຄວາມຕ້ານລວມມີສູດຂອງມັນ U ລວມມີສູດຂອງມັນ ແລະ ນີ້ຄືໂຕເພີ່ມຂຶ້ນມາ ເພີ່ມຂຶ້ນມາ. ໄຟຟ້າກະແສກົງນີ້ບໍ່ມີແບບນີ້ ແຕ່ນີ້ຄືໄຟຟ້າກະແສສະຫຼັບ ນີ້ຄືໄຟຟ້າກະແສສະຫຼັບ. ໄດ້ ພໍກຳໄດ້ບໍ່? ເບັນ ຍັງມີງົງບໍ່ ປູນາ? ນີ້ຖືວ່າເປັນຕົວຢ່າງຂໍ້ທຳອິດຂອງເບັນກັບປູນາ ໃນການຊອກຫາມຸມບ່ຽງເຟສ. ແຕ່ນີ້ແມ່ນຕົວຢ່າງທີສອງຂອງມິນ ໃນການຊອກຫາມຸມບ່ຽງເຟສ. ຕ້ອງແຕ້ມແຜນວາດເຟສເຊີໃຫ້ເປັນ. ເຊິ່ງໃນການແຕ້ມແຜນວາດເຟສເຊີແມ່ນໃຫ້ໃຊ້ເທັກນິກຊີວິວເພື່ອແຕ້ມໂຕນີ້ອອກມາໃຫ້ມັນໄດ້. ຕໍ່ຈາກໂຕນີ້ແລ້ວ ເຮົາລວມ UC ກັບ UL ເຂົ້າກັນ ແຕ້ມອອກມາໂຕນີ້ໃຫ້ມັນໄດ້. ມີສອງຂັ້ນຕອນ. ໄດ້ ແຕ້ມໃຫ້ມັນອອກມາເປັນຮູບສາມແຈ ແລະ ການນຳໃຊ້ຄວາມຮູ້ກ່ຽວກັບຮູບສາມແຈສ່ວນນີ້ນີ້ ໃນການຊອກຫາມຸມເນາະ. ຫຼັງຈາກຊອກຫາມຸມໄດ້ແລ້ວ ຕ້ອງບອກໃຫ້ມັນໄດ້ອີກ. ຫຼັງຈາກທີ່ເຮົາໄດ້ມຸມໄດ້ ມຸມປະກອບລະຫວ່າງ I ກັບ U ບອກໃຫ້ມັນໄດ້. ບອກຫຍັງອາຈານ? ບອກການພົວພັນລະຫວ່າງ I ລວມ I ລວມກັບ U ລວມໃຫ້ມັນໄດ້ ວ່າລະຫວ່າງ I ລວມກັບ U ລວມ ອີ່ຫຍັງໄວຟ້າ ອີ່ຫຍັງຊ້າຟ້າ. ເຊິ່ງໃນການເບິ່ງວ່າອີ່ຫຍັງໄວຟ້າ ອີ່ຫຍັງຊ້າຟ້າ ລະແມ່ນໃຫ້ເຮົາເບິ່ງທີ່ເວັກເຕີມັນຫັ້ນເອົາເນາະ ເວັກເຕີມັນເອົາ. ຖ້າຫາກຕົວໃດໄປກ່ອນ ສະແດງວ່າຕົວນັ້ນໄວກວ່າ, ຕົວໃດໄປຕາມຫຼັງ ຕົວນັ້ນຊ້າເນາະ. ຄືນີ້ ເບິ່ງສະເພາະແຕ່ເວັກເຕີ I ກັບເວັກເຕີ U ລວມເດີ. I ລວມນີ້ຢູ່ນີ້ U ລວມນີ້ຢູ່ນີ້. ຄືທິດທາງໃນການປິ່ນມັນປິ່ນຈັ່ງຊີ້. ຄັນທິດທາງໃນການປິ່ນເປັນຈັ່ງຊີ້ ສະແດງວ່າຫຍັງ? ສະແດງວ່າ I ໄປໄວກວ່າ I ໄປກ່ອນ I ໄປກ່ອນ ເອີ້ນວ່າ I ໄວຟ້າກວ່າ U. ໄວກວ່າເທົ່າໃດ? ໄວກວ່າດ້ວຍມຸມຟີ ມຸມຟີເທົ່າໃດລະ? ມຸມຟີແມ່ນ 37 ປີ ສ່ວນ 180 ຣາດຽນເນາະ. ກະແສໄຟຟ້າໄວຟ້າກວ່າຜົນລົບຢູ່ 37 ອົງສາ ຫຼື 37 ປີ ສ່ວນ 180 ຣາດຽນ ຣາດຽນລະລະ. ກະແສໄຟຟ້າໄວຟ້າກວ່າ ຫຼືອາດຈະເວົ້າອີກຄຳໜຶ່ງແມ່ນ ຜົນລົບລະດັບໄຟຟ້າຊ້າຟ້າກວ່າກະແສໄຟຟ້າກະໄດ້. ຊ້າຟ້າກວ່າກະແສໄຟຟ້າຢູ່ 37 ອົງສາ ຫຼື 37 ປີ ສ່ວນ 180 ຣາດຽນ ເວົ້າແບບນີ້ກະໄດ້ເນາະ. ນີ້ຄືວິທີການຊອກຫາມຸມບ່ຽງເຟສ. ຊອກມາໄດ້ແລ້ວ ໃຫ້ບອກການພົວພັນລະຫວ່າງ I ກັບ U ຫັ້ນນຳ. ເຊິ່ງໃນການບອກການພົວພັນລະແມ່ນເຮົາຕ້ອງສັງເກດເບິ່ງເອົາເວັກເຕີຂອງ I ກັບເວັກເຕີຂອງ U ເນາະ ວ່າຕົວໃດໄວຟ້າກວ່າ ຕົວໃດຊ້າຟ້າກວ່າ. ມີຫຍັງຖາມບໍ່? ມິນ ຟັງມື້ນີ້ເປັນຈັ່ງໃດມິນ? ເຂົ້າໃຈຂຶ້ນ ເຂົ້າໃຈຂຶ້ນ. ເຂົ້າໃຈຂຶ້ນບໍ່? ເຂົ້າໃຈວ່າໃຊ້ສູດເລີຍ. ຮະ? ຫຍັງເກາະ? ເຂົ້າໃຈວ່າໃຊ້ສູດເລີຍງ່າຍກ່ອນ. ອໍ ໂອເຄ ໃຊ້ສູດເລີຍງ່າຍກວ່າ ຖ້າຫາກວ່າເຮົາຈື່ສູດ. ແຕ່ຖ້າເຮົາບໍ່ຈື່ສູດ ຕ້ອງໃຊ້ແບບນີ້, ແຕ່ຖ້າເຮົາຈື່ສູດບໍ່ມີບັນຫາ ສາມາດໃຊ້ສູດເລີຍໄດ້ເດີ. ແຕ່ບັນຫາຄືສຳລັບເບັນກັບປູນານີ້ແມ່ນອາຈານບໍ່ໄດ້ບອກສູດເດ້. ຄວາມໝາຍຄືອາຈານບໍ່ໄດ້ບອກສູດໃນການຊອກຫາອັນນ່າ ຄ່າຂອງມຸມບ່ຽງເຟສນີ້ນະ. ຖ້າຫາກໄດ້ເຂົ້າມາຮຽນໃນມື້ວານນີ້ແມ່ນອາຈານໄດ້ບອກສູດໄວ້ ບອກສູດຕາຍໂຕໄວ້ຫັ້ນນະເນາະ. ແຕ່ວ່າຜົນເສຍຂອງການທີ່ເຮົາຈື່ສູດມາໃຊ້ແມ່ນຫຍັງຮູ້ບໍ່ມິນ? ຜົນເສຍຄື ຜົນດີຄືເຮົາສາມາດຊອກຫາຄ່າມັນໄດ້ເລີຍ, ກໍຄືມຸມນີ້ສາມາດແທນໃສ່ສູດປຶບອອກມາເປັນມຸມໄດ້ເລີຍ. ແຕ່ຜົນເສຍຄືເຮົາບໍ່ສາມາດບອກໄດ້ວ່າ ລະຫວ່າງ U ກັບ I ນະ ອີ່ຫຍັງໄວຟ້າກວ່າ ອີ່ຫຍັງຊ້າຟ້າກວ່າ, ຄືເຮົາບໍ່ສາມາດບອກຈຸດນັ້ນໄດ້ເດີ. ບອກອັນນີ້ນີ້ໄດ້ ບອກຄ່າມັນນີ້ໄດ້, ແຕ່ເຮົາບໍ່ສາມາດບອກໄດ້ວ່າ ຕົວໃດໄວຟ້າກວ່າກັນລະຫວ່າງ U ກັບ I ແມ່ນບໍ່? ເຊິ່ງການບອກວ່າຕົວໃດໄວຟ້າກວ່າ ຫຼື ຊ້າຟ້າກວ່າລະແມ່ນເຮົາຕ້ອງແຕ້ມແຜ່ນວາດຂຶ້ນມາເບິ່ງໄດ໋ເນາະ, ມັນບໍ່ໄດ້ບອກຢູ່ຄ່າຂອງມັນເນາະ. ໄດ້ ເບັນກັບປູນາ ນັ່ງຟັງນີ້ຈັບໃຈຄວາມໄດ້ຢູ່ບໍ່ເບັນ? ຈັບໃຈຄວາມໄດ້ຢູ່ບໍ່ ຫຼື ຈັບໃຈຄວາມບໍ່ໄດ້ເທື່ອ? ຍັງຈັບໃຈຄວາມບໍ່ໄດ້ເທື່ອ. ຍັງຈັບໃຈຄວາມບໍ່ໄດ້ເທື່ອເນາະ. ໂອເຄ ວານນີ້ມິນກັບເຈນນີ້ກໍຈະເປັນລັກສະນະດຽວກັນນະ, ມີແຕ່ວ່າ ຖ້າຫາກວ່າຈະເອົາຕົວຢ່າງໄປໃຫ້ອີກ ດຽວມັນຈະກາຍໂມງໄປຫຼາຍ. ເພ າະວ່າການແກ້ໄຟຟ້າກະແສສະຫຼັບມັນຄ່ອນຂ້າງທີ່ຈະຍາວເນາະ. ມີແຕ່ເຮົາອາດຈະຮຽນ ເຮົາຕ້ອງໄດ້ ຄືຈັ່ງຊີ້ເບັນ ເຮົາຕ້ອງຄ່ອຍໆທຳຄວາມເຂົ້າໃຈກັບມັນ ແລະ ເຮັດໂຈດໄຟຟ້າກະແສສະຫຼັບນີ້ໃຫ້ຫຼາຍຂຶ້ນເນາະ. ເຊິ່ງໃນການເຮັດໂຈດໃຫ້ຫຼາຍຂຶ້ນລະແມ່ນນີ້ແຫຼະ ອາຈານຈະແນະນຳເອງ. ພຽງແຕ່ວ່າເຮົາຕ້ອງທຳຄວາມເຂົ້າໃຈກັບມັນ. ຄືອັນນີ້ເປັນຂໍ້ທຳອິດຂອງພວກຫຼານ. ຖ້າເປັນຂໍ້ທີສອງ ເປັນຂໍ້ທີສາມ ເປັນຂໍ້ທີສີ່ ຈຶ່ງຈະ ອາດຈະອໍອອກມາຊີ້ນະ ວ່າ ອໍ ປະມານນີ້ຊີ້ນະ. ອັນນີ້ເປັນຕົວຢ່າງຂໍ້ທີ່ທຳອິດຊື່ໆ ມັນກໍເລີຍແບບ ໂອ້ຍ ຍັງ ມັນແມ່ນຫຍັງວະ ອາດຈະມີຈັ່ງຊີ້ເນາະ. ເຊິ່ງເມື່ອວານນີ້ອາຈານໄດ້ແນະນຳມິ້ນກັບເຈນນີ້ວ່າ ຫຼັງຈາກທີ່ຮຽນແລ້ວນະ ໃຫ້ໄປທົບທວນຄືນ ທົບທວນຄືນເບິ່ງເນາະ ຈັດລຽງລະບຽບຄວາມຮູ້ນີ້ ໃຫ້ເປັນຂັ້ນເປັນຕອນ ໃຫ້ເປັນອັນເປັນອັນເບິ່ງເນາະ. ຄືໃນສ່ວນໂຕນີ້ນະ ບໍ່ໄດ້ມີອີ່ຫຍັງຫຼາຍເດ້ ໃນສ່ວນໂຕນີ້ບໍ່ມີບັນຫາຫຍັງຫຼາຍ ຄືມັນໃຊ້ສູດທຳມະດາຊື່ໆ. ເຮົາຢາກໄດ້ອີ່ຫຍັງກະພຽງແຕ່ໃຊ້ສູດການພົວພັນລະຫວ່າງຂໍ້ມູນທີ່ເຮົາມີຢູ່ແລ້ວຊື່ໆເນາະ ບໍ່ວ່າຈະເປັນສູດຊອກຫາຄວາມຕ້ານແຝງ ຫຼືວ່າຄວາມຕ້ານລວມ ສູດຊອກຫາ U ລວມກໍເຊັ່ນກັນ ຄືໃຊ້ສູດທຳມະດາເນາະ. ເພາະສະນັ້ນແລ້ວໃຫ້ທຳຄວາມເຂົ້າໃຈວ່າ ເຮີ້ຍ ອັນນີ້ນີ້ນະ ມັນໃຊ້ສູດທຳມະດາ ຄືເຮົາຈື່ສູດຄືໄດ້ເນາະ. ສ່ວນໃນຕົວລຸ່ມນີ້ ເປັນສ່ວນທີ່ເບັນ ປູນາ ຕ້ອງລຳດັບເນື້ອໃນ ລຳດັບບົດຮຽນໃຫ້ດີໆ ວ່າເຮັດແນວໃດຈຶ່ງໄດ້ອັນນີ້. ຄືໃນສ່ວນນີ້ນະ ແມ່ນວິທີການຊອກຫາມຸມບ່ຽງເຟສ ຫຼືວ່າມຸມບ່ຽງຟ້າລະຫວ່າງ I ກັບ U. ອາຈານຈະເວົ້າຄືນເດີ ຈະລຳດັບໃຫ້ຄືນ ແລ້ວພວກຫຼານອອກຈາກນີ້ແລ້ວໄປລຳດັບຄືນໃໝ່ເນາະ ເພື່ອທີ່ຈະໄປເບິ່ງຕົວຢ່າງທີສອງ ແລ້ວໃຫ້ເຮົາເຂົ້າໃຈງ່າຍຂຶ້ນຕື່ມ. ອັນນີ້ແມ່ນການຊອກຫາມຸມບ່ຽງເຟສລະຫວ່າງ I ກັບ U ເຊິ່ງກ່ອນທີ່ເຈົ້າຈະໄດ້ມຸມບ່ຽງເຟສລະຫວ່າງ I ກັບ U ຫັ້ນ ເຈົ້າຕ້ອງມີຄວາມເຂົ້າໃຈກ່ອນວ່າ ມຸມບ່ຽງເຟສລະຫວ່າງ I ກັບ U ນີ້ ໝາຍເຖິງມຸມປະກອບລະຫວ່າງ I ກັບ U ຫັ້ນ. ເຊິ່ງກ່ອນທີ່ຈະໄດ້ມຸມປະກອບລະຫວ່າງ I ກັບ U ເຈົ້າຕ້ອງແຕ້ມແຜນວາດເຟສເຊີຂອງ I ກັບແຜນວາດເຟສເຊີຂອງ U ລວມໃຫ້ມັນໄດ້ເສຍກ່ອນ. ເຊິ່ງເຈົ້າຕ້ອງແຕ້ມຕົວນີ້ໃຫ້ມັນໄດ້. ເຊິ່ງໃນການຈະແຕ້ມຕົວນີ້ນີ້ ມັນມີເທັກນິກຄືອາຈານເວົ້າ ຄືຖ້າຫາກວົງຈອນເປັນວົງຈອນທີ່ຕໍ່ລຽນ ແຜນວາດເຟສເຊີ ກໍຄືແຜນວາດຂອງ I ນີ້ ໃຫ້ແຕ້ມໃຫ້ຢູ່ຕາມລວງນອນໂລດ ແຕ້ມປະໄວ້ໂລດຕາມລວງນອນ. ເພາະວົງຈອນຕໍ່ລຽນນີ້ກະແສຈະທໍ່ກັນ ໂອເຄ ກະແສທໍ່ກັນ ໂອເຄ ໃຫ້ມັນຢູ່ຕາມລວງນອນພໍ. ສ່ວນຂອງຜົນລົບ ຜົນລົບລະແມ່ນຕ້ອງໄດ້ອີງໃສ່ຄຸນລັກສະນະຂອງບົດຮຽນຕົວເກົ່າ ຫຼືຖ້າຫາກວ່າບໍ່ຈື່ບົດຮຽນຕົວເກົ່າ ເຮົາກໍຕ້ອງໃຊ້ເທັກນິກເບິ່ງຈາກຄຳວ່າ sea view ນີ້ ວ່າເຮົາຈະແຕ້ມ U ໄປທາງໃດ ຂຶ້ນຫຼືລົງ ໃຫ້ເບິ່ງຈາກນີ້. ຄັນຫາກວ່າ U ໄປກ່ອນ ແຕ້ມຂຶ້ນ, ຖ້າ I ໄປກ່ອນ ໃຫ້ແຕ້ມ U ລົງຊີ້ນະ. ເບິ່ງຈາກນີ້ ຫຼັງຈາກແຕ້ມຕົວນີ້ແລ້ວ ເຮົາມາລວມກັນ ເຮົາເອົາ U ມາລວມກັນ ເຫັນບໍ່? ລຳດັບຕໍ່ໄປຄື ເຮົາເອົາ U ທີ່ຢູ່ໃນລວງດຽວກັນມາລວມເຂົ້າກັນ. ການລວມກໍຄືເປັນການແຕ້ມເວັກເຕີຕົວໃໝ່ຂຶ້ນມາກ່ອນ ເຊິ່ງເວັກເຕີຕົວໃໝ່ທີ່ເຮົາແຕ້ມຂຶ້ນມາຫັ້ນ ຕ້ອງແຕ້ມໃຫ້ມັນມີທິດດຽວກັນກັບ ເວັກເຕີຂອງ U ທີ່ຫຼາຍກວ່າຫັ້ນ ເຫັນບໍ່? ອັນນີ້ແມ່ນກໍລະນີທີ່ UC ຫຼາຍກວ່າ UL ເວັກເຕີຕົວໃໝ່ຈະຢູ່ລຸ່ມ ຊີ້ມາຕາມ UC ໄດ້. ອັນນີ້ຄືວິທີການລຳດັບເນາະ. ຫຼັງຈາກທີ່ເຮົາແຕ້ມເວັກເຕີຕົວໃໝ່ຂຶ້ນມາແລ້ວ ເຮົາກໍເອົາເວັກເຕີລວມຕົວໃໝ່ທີ່ເຮົາແຕ້ມຂຶ້ນມາຫັ້ນ ໄປລວມໃສ່ກັບເວັກເຕີຂອງຕົວ R ທີ່ເຮົາຍັງບໍ່ທັນໄດ້ຄິດໄລ່ເທື່ອ ທີ່ເຮົາຍັງບໍ່ໄດ້ພິຈາລະນາເທື່ອ. ແລະ ນີ້ຄືວິທີການລວມ ແມ່ນໃຫ້ເຮົາແຕ້ມຮູບໃຫ້ມັນເປັນຮູບສີ່ແຈຂ້າງຂະໜານ ໂດຍການຂີດຕອກໆໆໆ ນີ້ເອີ້ນວ່າເສັ້ນຂາດ. ຖ້າຂີດອອກຈາກເວັກເຕີຂອງຕົວນີ້ ເສັ້ນຂາດຕ້ອງໃຫ້ຂະໜານກັບເວັກເຕີຕົວນີ້. ຖ້າຂີດອອກຈາກເວັກເຕີຕົວນີ້ ເສັ້ນຂາດທີ່ເຮົາຂີດຕ້ອງໃຫ້ຂະໜານກັບເວັກເຕີຕົວນີ້ຊີ້ນະເນາະ. ຈຸດຕັດກັນຂອງເສັ້ນຂາດແມ່ນຫົວລູກສອນຂອງຕົວລວມ. ເຮົາກໍຈະແຕ້ມຕົວລວມໄດ້ລະ. ເມື່ອເຮົາແຕ້ມຕົວລວມໄດ້ປຶບເນຍ ເຮົາຈະເຫັນເປັນຮູບສາມແຈທັນທີ. ເມື່ອເຮົາເຫັນເປັນຮູບສາມແຈ ເຮົາຈະສາມາດຊອກຫາຄ່າຂອງມຸມມັນໄດ້ເລີຍ ໂດຍທີ່ເຮົາຕ້ອງມີຄວາມຮູ້ຕົວນີ້ຢູ່ເນາະ ເຮົາຈະຊອກຫາຄ່າຂອງມຸມໄດ້ເລີຍຊີ້ນະ. ໄດ້ ກໍຈົບ. ຫຼັງຈາກໄດ້ຄ່າຂອງມຸມແລ້ວ ກໍຕ້ອງບອກໃຫ້ມັນໄດ້ວ່າ ເຮີ້ຍ I ກັບ U ອີ່ຫຍັງໄວຟ້າກວ່າ ອີ່ຫຍັງຊ້າຟ້າກວ່າກັນ. ເຊິ່ງການບອກວ່າ I ກັບ U ຕົວໃດໄວຟ້າ ຕົວໃດຊ້າຟ້າ ແລ້ວແມ່ນໃຫ້ເບິ່ງທີ່ລູກສອນ ເບິ່ງທີ່ເວັກເຕີ ຕົວໃດໄປກ່ອນແມ່ນຕົວນັ້ນໄວກ່ອນ. ເຊິ່ງທິດທາງການໄປແມ່ນໄປທວນເຂັມໂມງ ຕົວໃດໄປກ່ອນແມ່ນຕົວນັ້ນໄວ ຕົວໃດໄປຕາມຫຼັງແມ່ນຕົວນັ້ນຊ້າ. ໄດ້. ອັນນີ້ແມ່ນໃນສ່ວນຂອງການຊອກຫາຄ່າຂອງມຸມບ່ຽງຟ້າ ຫຼືວ່າມຸມບ່ຽງເຟສນີ້ນະ. ຕົວຢ່າງຕໍ່ໄປນີ້ມັນຈະມີຄຳຖາມທີ່ເພີ່ມຂຶ້ນມາອີກ ຄືເຂົາເຈົ້າໃຫ້ເຮົາຊອກຫາ ເຂົາເຈົ້າໃຫ້ເຮົາຂຽນສົມຜົນຂອງກະແສ ສົມຜົນຂອງຜົນລົບຊີ້ນະ. ເຊິ່ງມັນມີຄວາມຈຳເປັນທີ່ສຸດໃນການຊອກຫາ ໃນການຂຽນສົມຜົນນີ້ແມ່ນ ເຮົາຕ້ອງຮູ້ຄ່າຂອງມຸມບ່ຽງເຟສ ແລະ ເຮົາຕ້ອງຮູ້ວ່າລະຫວ່າງ I ກັບ U ອີ່ຫຍັງໄວກວ່າ ຫຼື ອີ່ຫຍັງຊ້າກວ່າ ຈຶ່ງຂຽນສົມຜົນອອກມາໄດ້. ນັ້ນຄືລັກສະນະຮູບແບບຂອງຕົວຢ່າງອີກແບບໜຶ່ງຂອງໄຟຟ້າກະແສສະຫຼັບ. ນີ້ນະ ຄືອັນນີ້ ອັນນີ້ເຮົາເຮັດຂໍ້ 2 ກັບຂໍ້ 3 ເນາະ. ຂໍ້ 4 ນີ້ ເຫັນບໍ່? ໃຫ້ຂຽນສົມຜົນຂອງຜົນລົບ. ຈະຂຽນສົມຜົນຂອງຜົນລົບໄດ້ ເຮົາກໍຕ້ອງຊອກຫາ ອັນນີ້ເອີ້ນວ່າມຸມບ່ຽງເຟສແລ້ວນີ້ ໃຫ້ມັນໄດ້ ເຫັນບໍ່? ໄດ້ ອັນນັ້ນຄືລັກສະນະຕົວຢ່າງຖັດໄປ. ການຊອກຫາ Z ລວມ ຊອກຫາ UR UC UL ຊອກທຳມະດາ ຊອກທຳມະດາ ຊອກຫາກະແສ ຊອກຫາອັນນັ້ນ ຊອກຫາທຳມະດາເນາະ. ແຕ່ວ່າໃນການຂຽນສົມຜົນຫັ້ນ ການຂຽນສົມຜົນແລ້ວແມ່ນເຮົາຕ້ອງໄດ້ ພີ 0 ເຂົາເອີ້ນວ່າມຸມປະກອບລະຫວ່າງ U ກັບ I. ຖ້າຂຽນສົມຜົນຂອງ U ຫຼື ຂຽນສົມຜົນຂອງ I ກໍແລ້ວແຕ່ ຕ້ອງຮູ້ມຸມປະກອບລະຫວ່າງ U ກັບ I ແລະ ຕ້ອງຮູ້ພ້ອມວ່າອີ່ຫຍັງໄວກວ່າ ອີ່ຫຍັງຊ້າກວ່າ ເພາະວ່າມັນຈະມີຜົນຕໍ່ເຄື່ອງໝາຍອັນນີ້. ເຄື່ອງໝາຍບວກນີ້ມັນຊີ້ບອກວ່າ ເຮີ້ຍ ຜົນລົບນີ້ໄວກວ່າກະແສເດ້ນີ້ ໄດ້. ແຕ່ຖ້າຜົນລົບຊ້າກວ່າກະແສ ເຄື່ອງໝາຍຕົວນີ້ຈະເປັນເຄື່ອງໝາຍລົບນະ ເຫັນບໍ່? ມັນຈະມີຜົນຕໍ່ເຄື່ອງໝາຍທີ່ເຮົາຈະໃສ່ເວລາທີ່ເຮົາຂຽນສົມຜົນ. ນີ້ຄືລັກສະນະຕົວຢ່າງຂອງໄຟຟ້າກະແສສະຫຼັບ ກໍລະນີທີ່ເຮົາເອົາສາມອຸປະກອນ ກໍຄືເຄື່ອງຕ້ານ, ກໍສາຍ ແລະ ກໍເຄື່ອງທ້ອນ ມາຕໍ່ລວມກັນແບບຕໍ່ລຽນ. ຕົວຢ່າງທີ 4 ທີ 5 ທີ 6 ແມ່ນເຮົາຈະແກ້ໃນຊົ່ວໂມງຕໍ່ໄປ ໃນຊົ່ວໂມງຕໍ່ໄປເນາະ. ມີແຕ່ວ່າໄປທວນຄືນ ໄປລຽງລຳດັບ ໄປຈັດລະບຽບຄືນໃໝ່ເດີ ເບັນ ປູນາ ໄດ້ບໍ່? ໂດຍ. ຢ່າໄປປະມັນຊື່ໆໃດ໋ ຢ່າໄປປະມັນຊື່ໆເນາະ. ໂອເຄ ມີແຕ່ຊິສ່ຳນີ້ກ່ອນໃດ໋ ມື້ນີ້ນະ ຊິສອນສ່ຳນີ້ກ່ອນເນາະ. ຊົ່ວໂມງໜ້າເຮົາຈຶ່ງຕໍ່ອີກ ເອົາບົດເລກຕົວຢ່າງນີ້ແຫຼະ ບົດເລກຕົວຢ່າງກໍລະນີທີ່ມັນຕໍ່ລຽນກັນນີ້ແຫຼະກ່ອນ. ຕໍ່ຂະໜານຍັງບໍ່ຟ້າວເວົ້າເທື່ອ ເພາະວ່າຕາມທີ່ອາຈານຖາມມິ້ນມື້ວານນີ້ ບົດຮຽນໃນຫ້ອງພວກຫຼານຍັງບໍ່ທັນໄດ້ຮອດບົດທີ 19 ເທື່ອ ຫາກໍຮອດບົດທີ 17. ແຕ່ເບິ່ງວັນພຸດອາຈານ 19 ແນ່ນອນ. ແມ່ນຫວາ? ໄປເລີຍ ໄປເລີຍ ນີ້ແຫຼະ. ໂອເຄ ປູນາຟັງບໍ່ຄ່ອຍຊັດຫັ້ນນະ ປູນາອາດຈະໄປເບິ່ງຢູ່ຢູທູບຕື່ມເດີ ອາຈານຈະອັບລົງຢູທູບ ແລ້ວຈະສົ່ງເປັນລິ້ງລົງໄປຕື່ມ. ຄວາມຈິງເປັນລິ້ງດຽວກັນກັບທີ່ອາຈານສົ່ງລົງໄປກ່ອນໆຫັ້ນແຫຼະ ເປັນລິ້ງຂອງໄຟຟ້າກະແສສະຫຼັບນະ ມັນຍັງຢູ່ໃນລິ້ງດຽວກັນ ລິ້ງຢູທູບ. ມີແຕ່ອາຈານອັບວິດີໂອເຂົ້າໄປຕື່ມ ມັນກໍຈະເຫັນວິດີໂອຕົວໃໝ່ຕື່ມຊີ້ນະ ແຕ່ວ່າວິດີໂອວານນີ້ຍັງບໍ່ທັນໄດ້ອັບເທື່ອ. ໂອເຄ ກໍຊິປະມານນັ້ນກ່ອນໄດ໋. ປູນາກັບເບັນໄປຈັດລະບຽບຄວາມຮູ້ເຂົ້າ ໄປຈັດລະບຽບຄວາມຮູ້ດີໆ ໄປລຽງລຳດັບມັນດີໆເດີ. ໂດຍ. ໂອເຄ ຊົ່ວໂມງໜ້າບໍ່ໃຫ້ຂາດ ໃຫ້ເຂົ້າ ຄວາມຮູ້ຈຶ່ງຈະລຽງເດີ. ພັກຜ່ອນນຳມື້ນີ້ເນາະ. ບາຍບາຍອາຈານ. ໂອເຄ ບາຍບາຍ. ຂອບໃຈອາຈານ. ບາຍບາຍເບັນ ບາຍບາຍປູນາ. ປູນາ ຖ້າເບິ່ງວິດີໂອຕື່ມເດີ ປູນາເດີ.